ປະເດັນທີ່ມາແຮງໃນຕອນນີ້ເນາະພີ່ນ້ອງເນາະ ກໍຄືແມ່ຍ່າຕີລູກໃພ້ ແລະກະໄລ່ລູກໃພ້ໜີເນາະ ຊຶ່ງຄົນກໍເຂົ້າໄປວິພາກວິຈານຫຼາຍເນາະ ເຂົ້າໄປວິພາກວິຈານນັ້ນຕ່າງໆນານາ ແລະກະກົດໄລ້ກົດແຊກັນເປັນຈຳນວນຫຼວງຫຼາຍເນາະພີ່ນ້ອງເນາະ ແລະຄວາມຈິງມັນກໍເປັນຄືແບບນີ້ເນາະພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ພົບກັບຂ້າພະເຈົ້າ ຈາກຊ່ອງບ່າວບ້ານລອນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ຈາກຊ່ອງໄອແລນບອຍເດີພີ່ນ້ອງ. ມື້ນີ້ຊິມາເວົ້າເລື່ອງປະເດັນແມ່ຍ່າຕີລູກໃພ້ເນາະພີ່ນ້ອງເນາະ ຫຼາຍຄົນເຂົ້າໄປກົດໄລ້ກົດແຊ ແລ້ວກໍກົດວິພາກວິຈານເນາະ ຫຼືວ່າຄອມເມັນເນາະ ແນຕ່າງໆນານາເນາະ ທີ່ກຳລັງເປັນກະແສໃນເຟສບຸກ ຫຼືວ່າໃນໂລກໂຊຊຽວປັດຈຸບັນນີ້ເນາະ. ຊຶ່ງຕົ້ນປາຍສາເຫດຫັ້ນນະເນາະ ຂ້າພະເຈົ້າເຂົ້າໄປເບິ່ງເນາະ ໃນຫຼາຍໆຄລິບເນາະ ທີ່ວ່າເພິ່ນມີຄວາມຄິດເຫັນເນາະ ອອກມາໄລຟ໌ສົດເນາະ ຊິເປັນທັງຜູ້ຝ່າຍ ທັງແມ່ຍ່າເອງ ກໍຄືນ້ອງຂອງຜົວເນາະ ຜູ້ທີ່ຖືກຕີຫັ້ນເນາະ ກໍຄືເປັນນ້ອງສາວເນາະ ເປັນລູກຫຼານສາວເນາະ ເປັນລູກຄົນລະພໍ່ລະແມ່ເນາະ ເປັນລູກພີ່ລູກນ້ອງເນາະ ຂອງຜົວນາງອັນທີ່ຖືກຕີຫັ້ນນະເນາະ ພີ່ນ້ອງເນາະ ກໍຄືເພິ່ນໄດ້ອອກມາເວົ້າ ມາໄລຟ໌ສົດເນາະ ທັງສອງຝັ່ງສອງຝ່າຍກໍອອກມາເວົ້າເນາະ ໃນປະເດັນດັ່ງກ່າວເນາະ ວ່າເປັນສາເຫດອີ່ຫຍັງເນາະ ຈຶ່ງວ່າຖືກຕີເນາະ ມີເລື່ອງມີລາວຫຍັງເນາະ. ຂ້າພະເຈົ້າກະເອົາມາເວົ້າໃນລັກສະນະສັງເຂບເນາະ ເພາະວ່າເພື່ອໃຫ້ພີ່ນ້ອງໄດ້ເຂົ້າອົກເຂົ້າໃຈເນາະວ່າ ໃນສະພາວະສັງຄົມ ຫຼືວ່າໃນສະພາບຄອບຄົວຂອງແຕ່ລະຄົນເນາະ ມັນກະມີຫຼາຍອັນຫຼາຍແນວເນາະ ກະຄືເພິ່ນເວົ້າແຫຼະວ່າ ຜົວເມຍເນາະ ກະຄືແຂ້ວກັບດິ້ນເນາະ ມັນກະຕ້ອງມີການຂັດກັນແດ່ ເຂົ້າອົກເຂົ້າໃຈກັນແດ່ ບາງເທື່ອກະມີຜິດມີພຽງກັນແດ່ ກະຖືວ່າເປັນທຳມະດາເນາະພີ່ນ້ອງເນາະ. ຄືວ່າຜົວກັບເມຍນະພີ່ນ້ອງ ກະມີເລື່ອງມີລາວ ກະມີປາກມີສຽງກັນ ອາດຊິມີບາງມື້ບາງເວັນກະເຂົ້າອົກເຂົ້າໃຈເນາະ ອາດຊິມີຄວາມຮັກທີ່ຊື່ນຫວານວ່າຊັ້ນຕໍ່ໄປເນາະ ບາງມື້ກະອາດຊິຂົມຂື່ນແດ່ພີ່ນ້ອງ ກະອາດຊິມີຄວາມບໍ່ເຂົ້າອົກເຂົ້າໃຈຊຶ່ງກັນແລະກັນເນາະ. ອັນນີ້ກະຖືວ່າເປັນເລື່ອງຂອງທຳມະດາເນາະ ເປັນເລື່ອງທຳມະດາ ແຕ່ຖ້າອົດບໍ່ລົນທົນບໍ່ໄດ້ເນາະ ທັງສອງກັບສອງຝ່າຍ ອົດບໍ່ລົນທົນບໍ່ໄດ້ເນາະ ຖືວ່າບໍ່ໄວ້ເນື້ອເຊື່ອໃຈຊຶ່ງກັນແລະກັນ ຫຼືວ່າຢູ່ໄປບໍ່ມີຄວາມສຸກ ກະຄືວ່າແຫຼະພີ່ນ້ອງເອີຍ ກະຖືວ່າເລີກລາກັນໄປ ກະເປັນເລື່ອງທຳມະດາພີ່ນ້ອງ. ອັນນີ້ຄືໂລກແຫ່ງຄວາມເປັນຈິງເນາະພີ່ນ້ອງເນາະ. ກະຄືເລື່ອງປະເດັນໃນຕອນນີ້ກະຄືເລື່ອງຂອງແມ່ຍ່າໄປຕີລູກໃພ້ເນາະ ຕາມເບິ່ງໃນຄລິບເນາະ ກະຄືກ່ອນໜ້ານັ້ນເຮົາກໍບໍ່ຮູ້ດອກວ່າຕົ້ນປາຍສາເຫດເປັນເພາະຫຍັງເນາະ ແລ້ວເຮົາເຂົ້າໃຈໂດຍລວມວ່າສະພາບຄວາມເປັນຈິງຂອງຄອບຄົວເນາະ ກະຄືມັນຕ້ອງ ຜົວເມຍກະຕ້ອງມີປາກມີສຽງ ມີຜິດກັນແດ່ເນາະ ຕ່າງແຕ່ວ່າຊິຮຸນແຮງ ຕ່າງຊິວ່າຄ່ອຍ ຫຼືວ່າຮຸນແຮງເນາະ ແຕກຕ່າງກັນໄປ ກະດ້ວຍເຫດຜົນແບບໃດກະແລ້ວແຕ່ແຕ່ລະຄອບຄົວເນາະ ວ່າບາງຄັ້ງກະເລື່ອງເລັກໆນ້ອຍໆກະຜິດກັນ ບາງເລື່ອງກະເປັນເລື່ອງໃຫຍ່ກະມີເນາະ ບາງເທື່ອກະໃຫ້ອະໄພກັນໄດ້ ບາງເທື່ອກະອາດຊິຜິດກັນຢູ່ຈັ່ງຊັ້ນແຫຼະພີ່ນ້ອງ ແຕ່ວ່າກະຂາດກັນບໍ່ໄດ້ ປະກັນບໍ່ໄດ້ ຂາດກັນບໍ່ໄດ້ ບາງຄົນປະກັນແລ້ວກະຍັງມາດີກັນຄືນກະມີເນາະພີ່ນ້ອງເນາະ. ອັນນີ້ເນາະ ດ້ວຍຄວາມຮັກເນາະ ດ້ວຍຄວາມຜູກພັນເນາະ ມັນຕັດຂາດກັນບໍ່ໄດ້ ເຖິງພໍ່ແມ່ກະຊິບໍ່ຖືກກັນ ທັງສອງກ້າງສອງຝ່າຍ ຍຸແຍ່ບໍ່ໃຫ້ຖືກກັນ ແຕ່ວ່າລູກເຕົ້າເຖິງເຂົາຜິດກັນ ເຂົາກະຍັງຮັກກັນຢູ່ກະມີເນາະ. ອັນນີ້ມັນກະມີຫຼາຍເງື່ອນໄຂເນາະພີ່ນ້ອງເນາະ. ກະຄືຕາມຄລິບທີ່ທຸກຄົນໄດ້ເຫັນນະເນາະ ເພາະວ່າປະເດັນຫັ້ນຄື ຂ້າພະເຈົ້າຈະຂໍເວົ້າຝ່າຍທີ່ຖືກຕີກ່ອນເນາະ ກະຄືຝ່າຍຍິງ ຝ່າຍຜູ້ຍິງເນາະ ຝ່າຍຜູ້ຍິງອອກມາເວົ້າວ່າ ຕົ້ນປາຍສາເຫດທີ່ຜິດກັນນະ ຍ້ອນໂທລະສັບເຄື່ອງດຽວ. ເພິ່ນກໍເວົ້າແບບມີເງື່ອນງຳເນາະ ເພິ່ນກໍເວົ້າບໍ່ອະທິບາຍຈະແຈ້ງຫັ້ນນະເນາະ ຕົ້ນປາຍສາເຫດມັນມາຈາກໃດຈັ່ງໃດຫັ້ນນະ ກໍມີແຕ່ວ່າເພິ່ນອາດຈະບໍ່ຄ່ອຍຈັກເວົ້າແດ່ເນາະ ເພິ່ນກໍບໍ່ຮູ້ວ່າຈັກຊິເວົ້າຈັ່ງໃດຫັ້ນນະເນາະ ອາດຊິບໍ່ຄ່ອຍໄດ້ເວົ້າເນາະ ບໍ່ຈັກຊິເວົ້າໃຫ້ທ່ານຜູ້ຊົມໄດ້ຟັງນະເນາະ. ແລະອີກຢ່າງໜຶ່ງມັນກໍເປັນເລື່ອງຂອງຄອບຄົວເນາະ ແຕ່ວ່າເຫດຜົນທີ່ວ່າມັນເປັນຂ່າວເນາະ ເປັນກະແສ ກໍຄືມີຜູ້ຖ່າຍຮູບຫັ້ນແຫຼະ ໄປອັບລົງເຟສບຸກຫັ້ນແຫຼະເນາະ ກໍເລີຍເຮັດໃຫ້ຫຼາຍຜູ້ຫຼາຍຄົນເນາະ ໃນໂລກໂຊຊຽວເນາະ ກະມີປະເດັນຂຶ້ນມາ ແລ້ວກະມີການຄອມເມັນວິພາກວິຈານຫຼາຍອັນຫຼາຍແນວອອກໄປເນາະ ພີ່ນ້ອງເນາະ. ເລື່ອງໃນຄອບຄົວປົກກະຕິແລ້ວ ຖ້າວ່າເຮົາບໍ່ເອົາໄປໂພສ ຖ້າເຮົາບໍ່ເອົາໄປລົງເຟສ ຫຼືວ່າລົງລາຍ ຫຼືວ່າໃນໂລກໂຊຊຽວເນາະ ທຸກຄົນກໍອາດຊິບໍ່ເຫັນເນາະ. ຖືວ່າຖ້າຮັບຮູ້ກໍຮັບຮູ້ແຕ່ໃນລັກສະນະວົງແຄບເນາະ ກໍຄືຜູ້ຢູ່ໃກ້ຄຽງ ຫຼືວ່າເຮືອນຂ້າງເຮືອນຄຽງເນາະ ໃນບ້ານໃນເມືອງອາດຊິຮັບຮູ້ກັນໄດ້ເນາະ ຖ້າວ່າມັກຜິດກັນ ມັກບໍ່ຖືກກັນເນາະ ໃນຄອບຄົວເຮືອນຊານນະພີ່ນ້ອງ. ແຕ່ຖ້າວ່າໂລກປັດຈຸບັນນີ້ມັນມີໂລກຫູທິບຕາທິບ ກໍຄືໂລກໂຊຊຽວແຫຼະພີ່ນ້ອງ ໂທລະສັບນີ້ແຫຼະພີ່ນ້ອງ ເຕັກໂນໂລຊີນີ້ແຫຼະເນາະ ພີ່ນ້ອງເນາະ. ກໍໄປຖ່າຍລົງ ກໍຖືວ່າເປັນດາບສອງຄົມເນາະພີ່ນ້ອງເນາະ. ມັນກໍມີຝັ່ງດີ ມັນກໍທັງມີທັງດີ ໃຊ້ເປັນປະໂຫຍດ ແລ້ວກໍໃຊ້ບໍ່ເປັນປະໂຫຍດ ຢູ່ນຳກັນແຫຼະພີ່ນ້ອງ. ກໍເລີຍເກີດປະເດັນຂຶ້ນມາເນາະ ຫຼາຍຄົນກໍເຫັນແດ່ເນາະ ອັນມັນກວ້າງຂວາງເດ້ເນາະພີ່ນ້ອງເນາະ ອັນໂລກໂຊຊຽວນະ ວ່າແຕ່ເຮົາອັບໂຫຼດຫຍັງລົງໄປ ໝູ່ກໍເຫັນເນາະພີ່ນ້ອງເນາະ. ແລ້ວຫຼາຍຄົນກໍເຂົ້າຂ້າງຝ່າຍຜູ້ຍິງທີ່ຖືກຕີ ຫຼາຍຄົນກໍອາດຊິເຂົ້າໃຈ ຫຼືວ່າເຂົ້າຂ້າງຝັ່ງທີ່ເປັນແມ່ຍ່າກໍມີເນາະພີ່ນ້ອງເນາະ. ມີຄົນຮັກມັນກໍຕ້ອງມີຄົນຊັງເນາະ ມັນກໍຕ້ອງມີສອງຝັ່ງຢູ່ແລ້ວເນາະ. ກໍຄືໄຟແຫຼະເນາະ ມີຂົ້ວບວກຂົ້ວລົບເນາະພີ່ນ້ອງເນາະ ມີຂາວມີດຳ ວ່າຊັ້ນຊະເນາະພີ່ນ້ອງເນາະ. ມັນກໍມີຫຼາຍຄົນກໍຫຼາຍແນວຄິດເນາະ ນານາຈິດຕັງເນາະ ຄົນແຕ່ລະຄົນຄິດບໍ່ຄືກັນພີ່ນ້ອງເອີຍ. ກະເຂົ້າມາປະເດັນກໍຄື ປະເດັນທີ່ເຮົາຈະເວົ້າກໍຄືຝ່າຍແມ່ຍິງເນາະ ທີ່ຖືກຕີຫັ້ນເນາະ ກໍອອກມາເວົ້າວ່າ ຕົ້ນປາຍສາເຫດກໍເກີດຈາກໂທລະສັບເຄື່ອງດຽວເນາະ ເພິ່ນກໍເວົ້າພຽງເທົ່ານັ້ນເນາະ. ແລະ ອັນໃນຄລິບ ເນື້ອໃນໃນຄລິບຫັ້ນເນາະ ກໍທີ່ວ່າເຮົາເຫັນຫັ້ນນະ ຫຼາຍຄົນກໍອາດຊິເຫັນເນາະ ກໍຄື ກໍມີປາກສຽງກັນແລ້ວ ແລ້ວກໍມີຜິດຖຽງກັນແລ້ວເນາະ. ກໍເລີຍວ່າເມຍກໍໄດ້ໄປຫຍຸມຫົວຜົວເນາະ ກໍບີບຄໍຜົວວ່າຊັ້ນຕໍ່ໄປເນາະ ກໍຊິຕີກັນເນາະ ແຕ່ຜົວກໍອາດຊິຫຍຸມຜົມຄືນ ຕີຄືນບໍ່ ອັນນີ້ກໍເຫັນແວບໆໜ້ອຍໜຶ່ງເນາະ ກໍອາດຊິຕີດ້ວຍຄວາມແບບວ່າສັ່ງສອນ ອາດຊິເຮັດບໍ່ແຮງ ແບບຄ້າຍໆແບບຕອບໂຕ້ກັນຫັ້ນແຫຼະພີ່ນ້ອງ ແຕ່ບໍ່ເຖິງຂັ້ນວ່າເລືອດຕົກຍາງອອກ ຂັ້ນວ່າຕີຮຸນແຮງເນາະ. ຜູ້ຊາຍນີ້ຄັນວ່າຕັ້ງໃຈຕີເນາະ ຜູ້ຍິງກໍຊິບໍ່ລອດແຫຼະພີ່ນ້ອງ ກໍຊິໄປຕີໄປຂ້າກັນນະເນາະພີ່ນ້ອງເນາະ. ແຕ່ດ້ວຍຄວາມວ່າມັນກໍນອນຢູ່ໃນບົນພື້ນຖານຄຳວ່າຮັກແພງກັນນະເນາະ ມີຄວາມຮັກຕໍ່ກັນ ເຖິງຊິຜິດຊິພຽນກັນ ແຕ່ກໍຍັງຮັກກັນນະພີ່ນ້ອງ. ມັນກໍເລີຍຜິດກັນຖຽງກັນ ອາດຊິເຈັບແດ່ເລັກໆນ້ອຍໆ ຕີກັນພີ່ນ້ອງເອີຍ. ຄືໃນຄລິບນີ້ກະຜິດກັນເນາະ ແມ່ຍ່າກໍເຂົ້າໄປແຍ່ງ ແລ້ວກໍດຶງລູກໃພ້ເນາະ ກໍດຶງຜົມບໍ ຫຼືອາດຊິຜັກລູກໃພ້ໄປເນາະ ກໍອາດຊິມີຊ້ຳແດ່ໃນຕົນໃນໂຕເນາະ ອາດຊິຕີບໍ ອັນນີ້ກໍຄລິບກໍເຫັນແຕ່ສ່ຳນີ້ເນາະ ກໍໄລ່ລູກໃພ້ໜີໆໆ ວ່າຊັ້ນ ເດັກນ້ອຍກໍໄຫ້ງຸ້ມຢູ່ພີ່ນ້ອງເອີຍ. ຂ້າພະເຈົ້າບໍ່ຫານເປີດສຽງແຮງເນາະ ເພາະວ່າມັນມີສຽງເດັກນ້ອຍໄຫ້ຫຼາຍເນາະ. ກໍຄືເຫັນໃນຄລິບນະພີ່ນ້ອງ ຈັກໃຜຖືກໃຜຜິດກໍເບິ່ງເອົາເດີພີ່ນ້ອງເດີ. ພິຈາລະນານຳກັນເນາະ ເປັນຄະຕິເຕືອນໃຈເນາະ ບໍ່ໃຫ້ໃຊ້ຄວາມຮຸນແຮງເດີພີ່ນ້ອງເດີ ບໍ່ສະໜັບສະໜູນຄວາມຮຸນແຮງພີ່ນ້ອງ. ນີ້ກໍຄືຄລິບກ່ອນເກີດເຫດເນາະ ທີ່ວ່າກ່ອນຈະຜິດກັນເນາະ ອັນ ກະເວົ້າລວມແລ້ວກະບໍ່ຄວນທີ່ຈະຜິດກັນຕໍ່ໜ້າຜູ້ໃຫຍ່ແຫຼະເນາະ ຕໍ່ພໍ່ຕໍ່ແມ່ແຫຼະ ມັນກະເບິ່ງບໍ່ງາມເນາະພີ່ນ້ອງເນາະ. ຜິດພຽນກັນກະຄ່ອຍເວົ້າຄ່ອຍວ່າເນາະ ທາງຜູ້ໃຫຍ່ກະອາດຊິເຂົ້າໄປແຍ່ງໄປຫຍັງນີ້ແຫຼະພີ່ນ້ອງເອີຍ ມັນກະສະນະມົນສັບສົນກັນເນາະ. ເລື່ອງຕີກັນຕໍ່ໜ້າພໍ່ໜ້າແມ່ ມັນກະບໍ່ເປັນສິ່ງທີ່ບໍ່ສົມຄວນແຫຼະເນາະພີ່ນ້ອງເນາະ. ພໍ່ແມ່ກະພະຍາຍາມແຍກອອກຈາກກັນ ຈັກໃຜຜິດໃຜຖືກກະພິຈາລະນານຳກັນເດີພີ່ນ້ອງເດີ ບໍ່ທັນເຂົ້າຂ້າງຮຸນຂ້າງຜິດ. ຄືໃນວິດີໂອຫັ້ນເນາະ ກະເຫັນຝ່າຍຍິງອັນຕີຝ່າຍຊາຍກ່ອນເນາະ ແລ້ວກະຝ່າຍຊາຍກະຕີຝ່າຍຍິງຄືນເນາະ. ຫຼັງຈາກນັ້ນກະຊຸນລະມຸນກັນເນາະ ກະຄືແມ່ຍ່າຫັ້ນກະຄືເຫັນລູກຊາຍຖືກຕີເນາະ ຄວາມເປັນຫ່ວງເປັນໃຍຫັ້ນແຫຼະ ເຖິງວ່າໃຫຍ່ແລ້ວກະຍັງຄືກັບເດັກນ້ອຍເນາະ ຄວາມຮັກຂອງແມ່ນະ ຊິໄດ້ລູກໄດ້ເຕົ້າກະແລ້ວແຕ່ເນາະ ແຕ່ກະຍັງຮັກ ປຽບສະເໝືອນຄືວ່າລູກນີ້ຍັງເດັກນ້ອຍຢູ່ ຍັງແບເບາະຢູ່ ເຖິງວ່າເຈັບຊ້ຳລະທົມທຸກຫຍັງມາ ກະຢູ່ໃນພາຍໃຕ້ອ້ອມກອດຂອງພໍ່ຂອງແມ່ຢູ່ເນາະ ກະຍັງເປັນຫ່ວງເປັນໃຍ ກະຖືຂ້າງລູກຫັ້ນແຫຼະ ວ່າລູກຫັ້ນຊິມາຕີມາຂ້າລູກຂ້ອຍບໍ່ໄດ້ ຂ້ອຍກະຕ້ອງປົກປ້ອງ ວ່າຊັ້ນເຖາະໄປເນາະ. ອັນນີ້ກະໃນກໍລະນີຄວາມເປັນແມ່ອາດຊິຄິດແນວນັ້ນເນາະ ແຕ່ວ່າແມ່ບາງຄົນກະອາດຊິເບິ່ງໜ້າເບິ່ງຫຼັງເນາະ ເບິ່ງຄວາມເປັນຈິງວ່າລູກຊາຍເຮົານີ້ຖືກຫຼືຜິດ ລູກຊາຍເຮົາເປັນຄົນນິໄສຈັ່ງໃດ ຮູ້ຈັກລູກຊາຍດີເນາະ. ຖ້າວ່າລູກຊາຍມັນຕີມັນຂ້າລູກເມຍເນາະ ຫຼືວ່າເຮັດໃນສິ່ງທີ່ບໍ່ດີເນາະ ກະຫ້າມປາມຫັ້ນແຫຼະເນາະ ກະອົບຮົມບົ່ມສອນໃຫ້ຖືກຕ້ອງຄອງກັນແຫຼະເນາະ ວ່າບໍ່ໃຫ້ທຳຮ້າຍຮ່າງກາຍເມຍ. ເມຍເປັນຄົນເດັກ ເປັນຜູ້ຍິງເນາະ ແລ້ວກະເປັນຜູ້ຍິງ ເປັນເພດທີ່ຖືວ່າແນ່ ເປັນເພດຍິງ ເປັນເພດທີ່ຄວນຈະປົກປ້ອງດູແລເບິ່ງແຍງຫັ້ນເນາະ. ມັນກໍຕ້ອງເບິ່ງຄືນຄືກັນໄດ໋ພີ່ນ້ອງ ບໍ່ແມ່ນວ່າຊິດ່ວນຕັດສິນເນາະ ຈັກແມ່ນວ່າໃຜຊິຖືກ ຈັກໃຜຊິຜິດເນາະພີ່ນ້ອງເນາະ ຕາມທີ່ເຮົາເບິ່ງໃນຄລິບມາເນາະ. ຫຼືວ່າແມ່ຍິງນີ້ອາດຊິເປັນຄົນແບບວ່າເອົາແກ່ອົກແກ່ໃຈແດ່ບໍ່ຫັ້ນນະເນາະ ບໍ່ຈັກຮຽກເຮືອນການຊານບໍ່ ຫຼືບໍ່ຈັກເຮັດວຽກເຮັດງານບໍ່ ອາດຊິບໍ່ເຂົ້າອົກເຂົ້າໃຈຜົວບໍ່ ຈັ່ງຊີ້ນະ ມັນກໍມີຫຼາຍກໍລະນີເນາະພີ່ນ້ອງເນາະ. ເພາະວ່າເຮົາເວົ້າຈາກປາກຄົນເຮົາເນາະ ສອງຝ່າຍມັນກໍບໍ່ເປັນທີ່ສະຫຼຸບຊັດເຈນເນາະ ວ່າໃຜຖືກໃຜຜິດເນາະ. ຄົນເຮົາກໍຄືວ່າແຫຼະເນາະ ກໍເວົ້າໃນແງ່ທີ່ວ່າຕົວເອງດີຫັ້ນນະເນາະ ບໍ່ວ່າຕົວເອງຜິດອະເນາະພີ່ນ້ອງເນາະ. ເຫັນບໍ່ ເພິ່ນເວົ້າວ່າ ຄົນດີມັກແກ້ໄຂ ຄົນຈັງໄລມັກແກ້ຕົວນະພີ່ນ້ອງເນາະ. ຄົນເຮົາກໍມັກແກ້ຕົວ ທີ່ຈະເຂົ້າຂ້າງວ່າຕົວເອງຖືກສະເໝີເນາະ ເຖິງແມ່ນຕົວເອງຈະຜິດ ກໍວ່າຕົວເອງຖືກແຫຼະເນາະພີ່ນ້ອງ. ບາດນີ້ລາວເວົ້າວ່າ ລາວຫັ້ນເລີ່ມຕົ້ນຕີຜົວກ່ອນເນາະ ເລີ່ມຕີຜົວ ຫຍຸມຜົມຜົວ ແລ້ວກໍບີບຄໍຜົວ ຕີຜົວເນາະ. ຫຼັງຈາກນັ້ນເນາະ ຜົວກໍຫຍຸມຜົວຄືນ ຕົບຄືນ ອີ່ຫຍັງປະມານນີ້ເນາະ. ແລ້ວກໍແມ່ຍ່າກໍແລ່ນຜູດເຂົ້າມາ ກໍມາລະແກ່ລາວໄປ ລຶງລາວໄປເນາະ. ລາວກໍໂຊ ກໍຄືລາວໂຊບາດແຜລາວວ່າລາວເຈັບ ລາວຊ້ຳໃນຕົນໃນໂຕຫັ້ນເນາະ ວ່າແມ່ຍ່າລຸມຕີແດ່ເນາະ. ແລ້ວກໍດຶງລາວໄປຂ້າງນອກເນາະ ດຶງລາວໄປຂ້າງນອກ ແລ້ວກໍວ່າ ໜີ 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 ມຶງເອົາເຄື່ອງໜີ ຫອບເຄື່ອງໜີ ຈັ່ງຊີ້ນະເນາະ ພີ່ນ້ອງເນາະ. ປະເດັນນີ້ແຫຼະ ຈຶ່ງເຮັດໃຫ້ຄົນເຮົາເຂົ້າໄປຄອມເມັນວິພາກວິຈານວ່າ ດ່າແມ່ຍ່າສະໜັດເນາະ ພີ່ນ້ອງເນາະ ວ່າແມ່ຍ່າບໍ່ດີເນາະ. ແລ້ວກໍມີຄົນໄປເຂົ້າຂ້າງລູກໃພ້ຫັ້ນເນາະ ວ່າຄືວ່າແລ້ວເຮົາໄປຢູ່ນຳເຂົາເນາະ ກໍຄືສະເໝືອນຄົນແປກໜ້າໄປຢູ່ນຳແມ່ຍ່າ ຄັນເຂົາແມ່ຍ່າບໍ່ຮັກ ເຮົາເປັນຄົນຫົວດຽວກະທຽມດີ ໄປຢູ່ນຳເຂົາວ່າຊັ້ນເຖາະໄປເນາະ. ຄັນເຂົາຊິຮັກເຂົາກໍຮັກ ຄັນເຂົາຊິຊັງເຂົາກໍໄລ່ຫົວໜີເນາະ. ຈັ່ງໃດມັນກໍບໍ່ ເຂົາບໍ່ຮັກເຮົາຄືແມ່ຄືພໍ່ເຮົາດອກ. ອັນນີ້ກໍເວົ້າຈັ່ງຊີ້ກໍຖືກເນາະ ເປັນຄົນແປກໜ້າເນາະ ກໍສະເໝືອນວ່າຄົນເປັນເມຍຢູ່ ໄປຢູ່ໃນຄອບຄົວເຂົາເນາະ ພີ່ນ້ອງເນາະ. ບາງຄົນກໍບໍ່ວ່າດອກ ແມ່ຍ່າດີດີເນາະ ພີ່ນ້ອງເນາະ. ມັນກໍດີສອງຝ່າຍ ສອງຝ່າຍ ແລ້ວເຮົາບໍ່ຖືຂ້າງເຮົານີ້ ເຮົາເວົ້າໃນລັກສະນະເປັນຄົນກາງເນາະ ພີ່ນ້ອງເນາະ ເປັນຄົນກາງ ບໍ່ເຂົ້າຂ້າງຜູ້ທີ່ຖືກຕີເນາະ ບໍ່ເຂົ້າຂ້າງຖືກຜູ້ຍິງ ແລ້ວກໍລູກໃພ້ ແລ້ວກໍບໍ່ເຂົ້າຂ້າງແມ່ຍ່າເນາະ ພີ່ນ້ອງເນາະ. ເພາະວ່າເຮົາບໍ່ຮູ້ເລື່ອງລາວທີ່ຊັດເຈນເນາະ ມັນເປັນແນວໃດກັນແທ້ຫັ້ນນະເນາະ ພີ່ນ້ອງ. ແຕ່ວ່າເຮົາກໍບໍ່ສົ່ງເສີມຄວາມຮຸນແຮງນະເນາະ ເວົ້າເລື່ອງການຕີກັນຜິດກັນ ເຮົາກໍບໍ່ຢາກແນະນຳ ບໍ່ຢາກສະໜັບສະໜູນ ແລະ ບໍ່ຢາກໃຫ້ມີນະເນາະ ພີ່ນ້ອງເນາະ. ບັດນີ້ເວົ້າຕໍ່ເນາະ ພີ່ນ້ອງເນາະ ກໍເລື່ອງຄືລູກໃພ້ນີ້ເວົ້າວ່າຜິດກັນຕະຫຼອດເນາະ ຫຼັງຈາກຜິດກັນເລື່ອງໂທລະສັບ ຕາມໃນຄລິບນະ ລາວເວົ້າວ່າໂທລະສັບລາວຊື້ມາເນາະ ເຄື່ອງນີ້ ບັດນີ້ອັນຜົວເອົາໄປໃຫ້ນ້ອງສາວວ່າຊີ້ນະ. ເອົາໄປໃຫ້ນ້ອງສາວ ເພາະວ່າໂທລະສັບມີເຄື່ອງດຽວ ເວົ້າຈັ່ງຊີ້ແຫຼະ. ເຮົາກໍວ່າເຮົາກໍຟັງເບິ່ງວ່າ ຜົວເມຍກໍໃຊ້ໂທລະສັບເຄື່ອງດຽວຫັ້ນເທົ່ານັ້ນບໍ ວ່າຊະ. ຫຼືວ່າຄັນເປັນໂທລະສັບທີ່ເພິ່ນຊື້ໃຫ້ເມຍແລ້ວ ກໍເອົາໄປໃຫ້ຄົນອື່ນ ມັນກໍບໍ່ຖືກເນາະ. ຄວາມເປັນຈິງແລ້ວ ຖ້າວ່າໃຫ້ກໍຍອມ ກໍຕ້ອງໄດ້ຮັບການຍິນຍອມຈາກເມຍຫັ້ນແຫຼະເນາະ. ຊິເອົາໂທລະສັບເມຍຫັ້ນໄປໃຫ້ລູກຫຼານ ຫຼືວ່າໃຫ້ນ້ອງນຸ່ງທາງອື່ນກໍແລ້ວແຕ່ແຫຼະເນາະ. ກໍຕ້ອງຕົກລົງເຫັນດີເນາະ ຫຼືວ່າລາວຊິມີເຄື່ອງໃໝ່ ລາວຊິຊື້ເຄື່ອງໃໝ່ໃຫ້ ເອົາໜ່ວຍນີ້ໃຫ້ນ້ອງຊະ ນ້ອງບໍ່ມີໃຊ້ບໍ ຈັ່ງຊີ້. ລາວວ່າໃຫ້ກໍຄືວ່າໃຫ້ ລາວບໍ່ໃຫ້ກໍວ່າບໍ່ໄດ້ໃຫ້ແຫຼະເນາະ ພີ່ນ້ອງເນາະ ຄັນວ່າເມຍບໍ່ໃຫ້ເນາະ. ອັນນີ້ເຮົາບໍ່ຮູ້ຈັກເລື່ອງລາວນຳເຂົາດອກ ພີ່ນ້ອງເນາະ. ແລ້ວກໍລາວກໍເວົ້າແຕ່ຄ່າວໆປະມານສ່ຳນັ້ນເນາະ ພີ່ນ້ອງເນາະ. ດຽວຊິເອົາຄລິບໃຫ້ຟັງເນາະ ພີ່ນ້ອງເນາະ. ນີ້ຄືຄລິບລາວເນາະ. ກໍຄືແບບວ່າຂ້ອຍຜິດກັບຜົວຂ້ອຍ ຍ້ອນໂທລະສັບໜ່ວຍດຽວ. ຂ້ອຍຫັ້ນຜິດກັບຜົວຂ້ອຍ ແລະ ຂ້ອຍຫາໄປຕີຜົວຂ້ອຍ, ຂ້ອຍໄປດຶງຄໍເສື້ອຈັບຜົມ ແລະ ແມ່ຍ່າເຫັນ ແລະ ແມ່ຍ່າບໍ່ຟັງເຫດຟັງຜົນ ແລະ ຂ້ອຍກໍເລີຍ ແລະ ແມ່ຍ່າຫາມາດຶງຂ້ອຍອອກ ມາດຶງຜົມ ດຶງ ແບບດຶງຜົມ ດຶງຄໍເສື້ອ ແບບດຶງແຂນລາກໄປເລີຍ. ຕອນທີ່ເຂົາລຸມຕີຂ້ອຍ ແມ່ກັບລູກລຸມຕີຂ້ອຍຫັ້ນ ເຂົາອວຍກ້ອງໜີ ເຂົາບໍ່ຖ່າຍເອົາ. ແລະຕອນທີ່ຂ້ອຍຕີຜົວຂ້ອຍ ແລ້ວເຂົາອວຍມາຖ່າຍເອົາ. ຕອນທີ່ເຂົາລຸມຕີຂ້ອຍ ແບບວ່າເຂົາອວຍກ້ອງໜີນະ ເຂົາບໍ່ຖ່າຍເອົາ. ແລະຕອນທີ່ ຕອນ ຄ່ອຍໆເວົ້າ ໃຈເຢັນ ເວົ້າອອກມາໃຫ້ມັນເບິດ ເວົ້າອອກມາໃຫ້ມັນຈົບມັນແລ້ວໂລດ ສູ້ໆ ຮູ້ສຶກເລີຍ. ຕອນທີ່ຂ້ອຍຕີຜົວຂ້ອຍ ເຂົາຖ່າຍເອົາ ແບບວ່າຂ້ອຍຕີຜົວເນາະ ຄືເຂົາກໍຖ່າຍເອົາ ເຂົາບອກວ່າ ຊິເກັບໄວ້ຫຼັກຖານ ແບບເຂົາຫາ ຕອນທີ່ເຂົາເວົ້າ ເຂົາຈ້າໃສ່ຂ້ອຍ ຕອນທີ່ເຂົາເວົ້າ ເຂົາດ່າຂ້ອຍ ເຂົາບໍ່ຖ່າຍເອົາ. ຕອນທີ່ເຂົາລຸມຕີຂ້ອຍ ເຂົາບໍ່ຖ່າຍເອົາ ເຂົາອວຍກ້ອງໜີ. ຕອນທີ່ຂ້ອຍຕີຜົວຂ້ອຍບໍ່ ຂ້ອຍດຶງຜົມຜົວຂ້ອຍ ຂ້ອຍດຶງຄໍເສື້ອ ຂ້ອຍບໍ່ປ່ອຍ ແລະແມ່ຍ່າຂ້ອຍຫາດ່າຂ້ອຍ ເວົ້າໃສ່ຂ້ອຍ ຕີຂ້ອຍ ແບບຂ້ອຍຫາມີຫຼັກຖານທຸກຄົນ ວ່າເຂົາຕີ ເຂົາດຶງ ເຂົາຫຍຸມ ແບບຂ້ອຍມີຫຼັກຖານທີ່ເຂົາແບບວ່າ ເຂົາຫຍຸມແຂນຂ້ອຍບໍ່ ເຂົາຫຍິກແຂນຂ້ອຍ ດຶງຫົວຂ້ອຍ. ຂ້ອຍ ຕອນນັ້ນຂ້ອຍແບບ ຜົວຂ້ອຍຫາເປັນຄົນຢືນເບິ່ງ ມີແຄ່ບອກວ່າ ພໍ ບໍ່ຕ້ອງເຮັດ ແລ້ວກໍບອກນ້ອງລາວ ບອກແມ່ລາວຫັ້ນແຫຼະ ແລ້ວກໍບອກວ່າ ພໍ ວ່າຊັ້ນ ບໍ່ຕ້ອງເຮັດ ພໍແລ້ວ ເວົ້າສ່ຳນັ້ນ. ແລ້ວກໍຜົວຂ້ອຍຫາບໍ່ຊ່ອຍຂ້ອຍຫຍັງເລີຍ ແບບຂ້ອຍກໍຄິດແບບນ້ອຍໃຈແຮງ ແລ້ວກໍຜົວບໍ່ຊ່ອຍ ຜົວໃຫ້ຄົນອື່ນຕີເມຍເຈົ້າຂອງຫັ້ນນະ. ຂ້ອຍກໍແບບ ຂ້ອຍກໍຈົນແບບບໍ່ຮູ້ແນວຊິເຮັດເລີຍນະທຸກຄົນ. ຂ້ອຍກໍແບບວ່າ ຍ້ອນປະເດັນແບບໂທລະສັບໜ່ວຍດຽວຫັ້ນແຫຼະ. ບາດນີ້ມາເວົ້າຕໍ່ເນາະ ປະເດັນກໍຄືຄລິບທີ່ເຮົາເອົາໃຫ້ເບິ່ງແລ້ວເນາະພີ່ນ້ອງເນາະ ຄລິບເຮົາເອົາໃຫ້ເບິ່ງແລ້ວເນາະ ກໍມາເວົ້າສະຫຼຸບນຳກັນວ່າ ມາເວົ້າສະຫຼຸບຂໍ້ໂຕນີ້ນຳກັນເນາະ ວິດີໂອນີ້ນຳກັນເນາະ. ຄືຜົວເມຍມັນກໍມີປາກມີສຽງ ມີຜິດມີພຽງກັນເປັນທຳມະດາເນາະພີ່ນ້ອງເນາະ. ໜຶ່ງ ເພິ່ນເວົ້າວ່າລູກໃພ້ນີ້ ຖ້າໄປຢູ່ໃນເຮືອນແມ່ຍ່າເນາະ ອັນນີ້ຟັງຈາກເທດຄູບາອາຈານເດີ ມາເດີ ຕາມພຸດທະການນະເນາະ ສະໄໝປະເທດອິນເດຍເນາະພີ່ນ້ອງເນາະ ເວລາເອົາລູກເອົາຜົວນີ້ແມ່ນວ່າເມຍນີ້ໄປແຕ່ງເອົາຜູ້ຊາຍເນາະພີ່ນ້ອງເນາະ ອິນເດຍຈະເປັນແນວນັ້ນເນາະ ໄປແຕ່ງເອົາຜູ້ຊາຍ ແລ້ວກະຈະໄດ້ ອັນນ່າ ຜູ້ຍິງນີ້ຈະໄປແຕ່ງເອົາຜູ້ຊາຍ ແລ້ວກະໄປຢູ່ເຮືອນຜູ້ຊາຍເດ້ພີ່ນ້ອງ. ການອຸປະຖຳຄ້ຳຊູ ອຸປະຖຳອຸປະຖາກ ຫຼືວ່າເບິ່ງແຍງລູກຜົວຫັ້ນແຫຼະເນາະ ເໝືອນເທວະດາພີ່ນ້ອງ ເບິ່ງແຍງດີທີ່ສຸດ. ແລ້ວກະແມ່ຍິງນີ້ເປັນຄົນທີ່ວ່າມີຄວາມທຸກຫຼາຍເນາະ ແລ້ວກະເປັນຄົນທີ່ມີຄວາມອົດທົນສູງເນາະພີ່ນ້ອງເນາະ. ຄືເຂົາໄປ ຂໍໂທດນຳ ເຂົາເປັນປະຈຳເດືອນ ເຂົາກໍມີຄວາມທຸກແລ້ວເນາະ ມີຄວາມທຸກອົກທຸກໃຈ ເມື່ອພັດພາກຈາກພໍ່ຈາກແມ່ເນາະ ໄປເປັນສະໃພ້ບ້ານເພິ່ນເນາະ ແລະກະຊິໄປເອົາລູກໃຈລູກໃຈຜົວເນາະ. ໃນຄວາມໝາຍໜຶ່ງເພິ່ນກະ ໃນຄວາມໝາຍທີສອງເພິ່ນກະເວົ້າວ່າ ແມ່ຍິງນີ້ຄືມາຕຸຄາມບ້າງເນາະ ແມ່ຍິງຄືສະຕຣີເນາະ ບ້າງເນາະ ແມ່ຍິງຄືສະຕີ ຄືຜູ້ຍິງຄືຜູ້ທີ່ອ່ອນໂຍນ ແຕ່ວ່າເຂັ້ມແຂງດ້ານຈິດໃຈພີ່ນ້ອງ. ກະຄືໄປເປັນສະໃພ້ບ້ານເພິ່ນ ກະຄືເອົາໃຈລູກ ເອົາໃຈຜົວກ່ອນເນາະ ຖ້າບໍ່ທັນມີລູກເນາະ. ຫຼັງຈາກມີລູກມາແລ້ວ ກະເອົາໃຈລູກແລ້ວ ບາດນີ້ເອົາໃຈຜົວ ແລ້ວກະເອົາໃຈລູກ. ແມ່ຍິງຊຶ່ງແປວ່າຜູ້ທີ່ມີຄວາມອົດທົນ, ແມ່ຍິງຊຶ່ງແປວ່າມາຕຸຄາມ ແປວ່າຜູ້ທີ່ວ່າມັນມີມານຍາສາໄຖ ມີເລ່ຫຼ່ຽມຢູ່ໃນໂຕ ເປັນເອກະລັກເນາະພີ່ນ້ອງເນາະ. ຖ້າບໍ່ໄດ້ລ້າງອົກລ້າງໃຈ ຖ້າບໍ່ໄດ້ບາງອັນບາງແນວ ກະແມ່ນວ່າໄມ້ຕາຍຂອງເຂົາກະຄືນ້ຳຕາເນາະພີ່ນ້ອງເນາະ ທີ່ເຮັດໃຫ້ຜູ້ຊາຍນີ້ໃຈອ່ອນໄດ້ເນາະ. ຫຼືວ່າເຂົາໃຊ້ຮ່າງກາຍເຂົາ ໃຊ້ວາຈາ ໃຊ້ປາກເປັນອາວຸດເນາະ ໃນການທີ່ຈະຫຼໍ່ລວງຜູ້ຊາຍ ເຮັດໃຫ້ຕິດກັບເຂົາໄດ້ເນາະ. ອັນນີ້ກະຖືວ່າ ຖ້າວ່າໃຊ້ໃນທາງທີ່ເປັນອັນຕະລາຍກະອັນຕະລາຍເນາະ ເຖິງເຂົາຊິມີຈຸດວິເສດໃນໂຕຂອງເຂົາເອງຢູ່ແລ້ວເນາະ ຜູ້ຍິງເນາະ. ອັນນີ້ເພິ່ນເວົ້າໄວ້ແນວນັ້ນ. ແລະກະແມ່ຍິງກໍຄື ແມ່ຍິງແປວ່າຜູ້ມີໃຈສອງ ພີ່ນ້ອງ, ໃຈສອງ ໃຈສາມ ໃຈສີ່ ກໍວ່າກັນໄປເນາະ, ກໍຄືໄປເປັນລູກໃພ້ເຂົາເຈົ້າເນາະ. ກໍຕ້ອງເອົາໃຈລູກ ເອົາໃຈຜົວເນາະ, ຫຼັງຈາກມີລູກມາກໍເອົາໃຈລູກ, ກໍຖືວ່າແບ່ງຮັກຫັ້ນອອກຫຼາຍແງ່ຫຼາຍມຸມ. ບາງຄົນເວົ້າວ່າຫົວໃຈຄົນເຮົາມີສີ່ຫ້ອງເນາະ, ຊິສີ່ຫ້ອງ ຊິຫ້າຫ້ອງ ແປດຫ້ອງ 10 ຫ້ອງ ກໍສຸດແລ້ວແຕ່ເນາະ ວ່າຊິວ່າເນາະ ວ່າມັນຊິມີຈັກຫ້ອງ ກໍເລື່ອງຂອງຫົວໃຈເນາະ. ແຕ່ວ່າຄວາມຮັກຂອງຜູ້ຍິງກໍຄື ແບ່ງໃຫ້ຜົວ ແບ່ງໃຫ້ລູກເນາະ, ຮັກເບິດສູ່ຄົນເນາະ, ຮັກເບິດສູ່ຄົນ ເອົາໃຈລູກໃຈຜົວ, ຜົວມາວຽກແຕ່ວຽກແຕ່ການກະເຮັດແກງແລງແກງງາຍເນາະ, ເຮືອນສາມນ້ຳສີ່ບໍ່ໄດ້ຂາດເນາະ, ຍິ້ມແຍ້ມແຈ່ມໃສ ເຖິງຊິມີຄວາມທຸກຢູ່ໃນໃຈ ແຕ່ກະຍິ້ມອອກມາດ້ວຍຄວາມແບບແຊ່ມຊື່ນ, ເກັບຄວາມທຸກຂອງຕົວເອງໄວ້ເນາະ, ເອົາໃຈລູກໃຈຜົວວ່າຊັ້ນເຖາະໄປເນາະ, ເບິ່ງແຍງ ປຽບສະເໝືອນ ອັນ ຖ້າວ່າໄປຢູ່ນຳແມ່ຍ່າ ກໍຄືກັບຄອບຄົວຂອງຕົວເອງເນາະ, ອັນການປະພຶດ ຊິນອນຕື່ນສວຍ ຊິເຮັດແບບຄືນອນຢູ່ກັບພໍ່ກັບແມ່ຕົວເອງກໍບໍ່ໄດ້ ເພາະວ່າໄປເປັນສະໃພ້ໝູ່, ຢ້ານພໍ່ແມ່ຜົວເວົ້າ ພໍ່ແມ່ ພໍ່ປູ່ແມ່ຍ່າຫັ້ນຈົ່ມເນາະ, ຢ້ານຜົວບໍ່ຮັກບໍ່ແພງເນາະ. ແຕ່ງໂຕດິບດີເນາະ, ຫວີຜົມແຕ່ງໜ້າ ຫຼືວ່າບໍ່ເຮັດຕະຊຶຕະຊະ ບໍ່ເຮັດຂີ້ຮ້າຍຖ່າຍເປນະພີ່ນ້ອງ, ເຖິງໄດ້ລູກໄດ້ເຕົ້າ ແຕ່ກໍດູແລຕົວເອງ. ອັນນີ້ເປັນຜູ້ຍິງທີ່ເຂົາເຈົ້າດູແລຕົວເອງເນາະ, ຮູ້ຈັກໜ້າທີ່ເນາະ, ເຂົາເຈົ້າກະເບິ່ງຜົວດ້ວຍຄວາມດີຄວາມງາມເນາະ, ພະຍາຍາມກ້ຳກືນຝືນທົນ ເບິ່ງຜົວຢ່າງເທວະລາເນາະພີ່ນ້ອງ, ເພິ່ນເວົ້າແນວນັ້ນ. ແລ້ວກະຫຼັງຈາກອັນຮັກຜົວແລ້ວກະ ຄັນມີລູກມາກະຮັກລູກເນາະ, ຫຼັງຈາກນັ້ນກະແບ່ງໃຈໄປຮັກຄອບຄົວຂອງພໍ່ປູ່ແມ່ຍ່າເນາະ, ສະເໝືອນວ່າຄອບຄົວຂອງຕົວເອງເນາະ, ອຸປະຖຳປະຖາກ ຫຼືວ່າເບິ່ງແຍງພໍ່ປູ່ແມ່ຍ່າຫັ້ນແຫຼະ, ພໍ່ຜົວແມ່ຜົວຫັ້ນແຫຼະ ຢ່າງດີເນາະພີ່ນ້ອງເນາະ, ວຽກເຮືອນການຊານບໍ່ໃຫ້ຂາດເນາະ. ອັນນີ້ເປັນແມ່ຍິງເນາະ ແລະເຂົາກໍມີຄວາມທຸກຢູ່ແລ້ວ, ຄືເກີດມາເຂົາກໍຕ້ອງເປັນປະຈຳເດືອນພີ່ນ້ອງ, ອັນນີ້ຄືຄວາມທຸກຂອງຜູ້ຍິງເນາະ. ຊຶ່ງເວົ້າງ່າຍໆວ່າ ຄືເຂົ້າວັດເຂົ້າວາ ກໍເປັນຍິງເປັນສ່ວນໃຫຍ່ເນາະພີ່ນ້ອງເນາະ, ເຂົ້າວັດເຂົ້າວາ ນັບແຕ່ໄວລຸ້ນຮອດໄວເຖົ້າເນາະ, ເຂົາເຈົ້າເຂົ້າວັດເຂົ້າວາ ເຮັດບຸນສຸນທອນທານດີເນາະ. ເຈົ້າສັງເກດໂລດ ຜູ້ຍິງນີ້ຫຼາຍເນາະ, ສັງເກດຫຼາຍກວ່າຜູ້ຊາຍ, ຄັ້ງພຸດທະການກໍຄືກັນພີ່ນ້ອງ. ຜູ້ຊາຍກໍອາດຊິໄປເຮັດວຽກເຮັດງານໜ້າທີ່ອື່ນເນາະ, ເຮົາກໍເອົາ ຄັນເວົ້າໃນແງ່ດີເນາະ, ເວົ້າໃນແງ່ອີກແງ່ໜຶ່ງກໍວ່າ ບໍ່ຄ່ອຍຢາກເຂົ້າວັດຟັງທຳເນາະ, ໄປສ້າງບາບສ້າງກຳຫຼາຍກໍບໍ່ຮູ້ເນາະ ໂຕນີ້ເນາະ. ບໍ່ຄ່ອຍຢາກເຂົ້າວັດວ່າຊັ້ນເຖາະໄປ. ບາດນີ້ແມ່ຍິງນີ້ເນາະ ເປັນຄົນທີ່ວ່າອົດທົນສູງເນາະ, ເປັນຄົນອົດທົນສູງ, ມີຄວາມອົດທົນເປັນທີ່ສຸດເນາະ, ຖືວ່າເປັນຄົນເກັ່ງ, ມີຄວາມອົດທົນສູງ, ມີຄວາມທຸກປະຈຳຕົວຢູ່ແລ້ວ ກໍຍັງແບ່ງໃຈໄປເບິ່ງແຍງຫຼາຍໆຄົນເນາະ, ເປັນຕົ້ນແມ່ນພໍ່ຜົວແມ່ຜົວ ຄືພໍ່ປູ່ແມ່ຍ່າ ແລະກະເບິ່ງແຍງຜົວ ແລະກະລູກເນາະ. ເພາະສະນັ້ນແຫຼະ ຜູ້ຊາຍກະໜ້າຈະຄິດເຫັນຄວາມທຸກຂອງຜູ້ຍິງເປັນສ່ວນໃຫຍ່ເນາະ ພີ່ນ້ອງເນາະ. ແລະກະຈຶ່ງຊິຢັບຢັ້ງຊັ່ງໃຈ ແລະອາດຊິເຫັນອົກເຫັນໃຈຊຶ່ງກັນແລະກັນເນາະ ພີ່ນ້ອງເນາະ. ອັນນີ້ເວົ້າໃນລັກສະນະຜູ້ຂ້າເວົ້າເປັນຄົນກາງໆເນາະ ພີ່ນ້ອງເນາະ, ບໍ່ເອນອຽງຖືຂ້າງໃຜເນາະ, ຖືວ່າຜູ້ຍິງກໍປະຕິບັດດີຕໍ່ຜົວ, ຜົວກໍປະຕິບັດດີຕໍ່ເມຍເນາະ. ຖ້າວ່າຈົບກໍຈົບດ້ວຍຄວາມດີຄວາມງາມເນາະ ພີ່ນ້ອງເນາະ, ຖ້າບໍ່ເຂົ້າອົກເຂົ້າໃຈ ບໍ່ມີຄວາມສຸກກໍແຍກຍ້າຍບໍ່ກັນເນາະ, ດ້ວຍຄວາມຈີຄວາມຍາມ ດ້ວຍຄວາມດີຄວາມງາມເນາະ ພີ່ນ້ອງເນາະ, ບໍ່ເຖິງຂັ້ນວ່າເຮົາໄປຕີໄປຂ້າເຂົາ ເລືອດຕົກຢາງອອກຈັ່ງຊີ້ ກໍອາດຊິບໍ່ສົມຄວນເນາະ ພີ່ນ້ອງເນາະ. ເພາະວ່າຖ້າເຮົາຄິດວ່າເຮົານີ້ ພໍ່ແມ່ກໍຮັກເຮົາແພງເຮົາ, ຖ້າລູກເຂົາ ພໍ່ແມ່ເຂົາກໍຮັກກໍແພງເຂົາ, ຖ້າວ່າເຮົາບໍ່ຮັກເຂົາ ເຮົາກໍສົ່ງເຂົາຄືນ. ເວົ້າຕາມຄວາມເປັນຈິງແບບແຟໆ ແບບມີຄວາມເປັນທຳ ກໍຊິປະມານນີ້ເນາະ ພີ່ນ້ອງເນາະ. ຝ່າຍແມ່ຍິງກໍຕ້ອງຮູ້ຈັກເອົາອົກເອົາໃຈພໍ່ປູ່ແມ່ຍ່າ, ຮັກຄອບຄົວຜົວຄືກັບຄອບຄົວຕົວເອງໃດ໋. ບໍ່ແມ່ນນອນວັນຊັນຂາ, ບໍ່ແມ່ນຢາກເຮັດຈັ່ງໃດກໍເຮັດ, ແບບເຂົາຕິຈັ່ງໜຶ່ງ ເຂົາເວົ້າຈັ່ງໜຶ່ງກໍບໍ່ໄດ້, ຄຽດຈັ່ງຊີ້ກໍບໍ່ເປັນເນາະ ພີ່ນ້ອງເນາະ. ກໍຖືວ່າເປັນຄົນໜັກແໜ້ນ ເປັນຜູ້ໃຫຍ່ເນາະ, ເພາະວ່າເຮົາເອົາລູກເອົາຜົວ ເອົາລູກເອົາຜົວ ຖືວ່າເຮົາເປັນຜູ້ຍິງກໍຕ້ອງເຂົ້າໃຈເນາະວ່າ ອັນນີ້ໝູ່ຂອງຜົວ ຖ້າຜົວເປັນຂ້າລາຊະການ ເປັນເຈົ້າໃຫຍ່ນາຍໂຕ ເປັນພະນັກງານ ກໍຕ້ອງເອົາໜ້າເອົາຕາຜົວ ພະຍາຍາມເນາະ ໂດຍສະເພາະວຽກເຮືອນການຊານ ເຮືອນສາມນ້ຳສີ່ເນາະ ແຕ່ງແກງເວັງແກງງາຍເນາະ ໝູ່ພວກຜົວຮູ້ຈັກຄົນໃກ້ຄົນໄກເນາະ ໝູ່ຄູ່ສະໜິດຕິດແໜ້ນກັນ ຕ້ອນຮັບຂັບສູ່ຈັ່ງໃດ ເວົ້າຈາຈັ່ງໃດ ບໍ່ຂາຍໜ້າຜົວຕໍ່ໜ້າຄົນອື່ນເນາະ ບໍ່ຮ້າຍ ບໍ່ໂກດ ບໍ່ຄຽດ ຄັນມີຫຍັງມາເວົ້າຢູ່ເຮືອນເນາະ ບໍ່ໄປດ່າຕໍ່ໜ້າໝູ່ໜ້າຄູ່ ຫຼືວ່າສະແດງກິລິຍາມາລະຍາດແບບບໍ່ງາມເນາະ ພີ່ນ້ອງເນາະ ອັນນີ້ສຳຄັນເນາະ ພີ່ນ້ອງເນາະ. ແລະເວລາຜິດພຽນກັນ ກະຄັນຜິດພຽນຕໍ່ໜ້າພໍ່ປູ່ແມ່ຍ່າຫຼາຍ ກະມັນກະບໍ່ຄືເນາະ ພີ່ນ້ອງເນາະ ພໍ່ປູ່ແມ່ຍ່າກະບໍ່ສຳບາຍໃຈເນາະ ກະເກີດມີທະເລາະວິວາດກັນ ອາດຊິເຮັດໃຫ້ຄອບຄົວບໍ່ຢູ່ເຢັນເປັນສຸກເນາະ ພີ່ນ້ອງເນາະ. ອັນນີ້ຝາກໄວ້ໃຫ້ຄິດເນາະ ຄືຜູ້ຍິງເນາະ ພີ່ນ້ອງເນາະ ຝາກໄວ້ໃຫ້ຄິດວ່າ ເຮົາມາເຍືອງເບິ່ງໂຕເຮົາເອງວ່າ ເຮົານີ້ເປັນແນວໃດເນາະ ເຮົາດີພໍບໍ່ ເຮົາມີຂໍ້ຂາດຕົກບົກຜ່ອງບ່ອນໃດບໍ່ເນາະ ຝ່າຍຜູ້ຍິງເນາະ ຄວນຄິດແບບນີ້ຄືນອີກເນາະ ວ່າເຫດຜົນໃດເນາະ ວ່າເຫດຜົນໃດຈຶ່ງເປັນແບບນີ້ເນາະ ພີ່ນ້ອງເນາະ. ກະຄືໃນຄລິບຫັ້ນແຫຼະ ເຮົາກະເບິ່ງສ່ຳຫັ້ນເນາະ ເຮົາກະວິເຄາະພິຈາລະນາຄືນວ່າ ຝ່າຍໃດຖືກ ຝ່າຍໃດຜິດເນາະ ອັນນີ້ເຮົາກະຟັງສອງຝັ່ງສອງຝ່າຍວ່າ ຄວາມເປັນຈິງແລ້ວມັນຊິເປັນແບບໃດເນາະ ພີ່ນ້ອງເນາະ. ແຕ່ວ່າຝາກຂໍ້ຄິດໃຫ້ຟັງວ່າ ມັນເປັນແນວນັ້ນເນາະ ເປັນແມ່ຍິງຄວນຊິປະຕິບັດໂຕແບບໃດຕໍ່ຜົວເນາະ. ເຮົາເຖິງຊິເປັນອາຍຸນ້ອຍອາຍຸຫຼາຍກໍແລ້ວແຕ່ ບາງຄົນອາຍຸຫຼາຍແຕ່ນິໄສຄືເດັກນ້ອຍ ແຕ່ວ່າບາງຄົນອາຍຸນ້ອຍແຕ່ນິໄສເປັນຜູ້ໃຫຍ່ກໍມີເນາະ ພີ່ນ້ອງເນາະ. ເພາະສະນັ້ນແລ້ວກະລູກຜົວເມຍເນາະ ຄືແຂ້ວກັບລີ້ນນະພີ່ນ້ອງ ມັນກະຕ້ອງໝັດຕ້ອງສີກັນແດ່ ມັນກະຕ້ອງເວົ້າຕ້ອງຈາຕ້ອງຜິດພຽງກັນ ກະຖືວ່າເປັນທຳມະດາເນາະ. ແຕ່ຫຼັກສຳຄັນແມ່ນ ຖ້າເປັນພໍ່ປູ່ແມ່ຍ່ານີ້ ຖືວ່າຖືເກນຫຼັກສຳຄັນກະຄືເປັນກາງເນາະ ພະຍາຍາມຫັ້ນແຍກຍະແຍກກັນອອກ ພະຍາຍາມຫັ້ນ ຖ້າມັນເລີຍເຖີດກໍພະຍາຍາມເວົ້າຄວາມກັນໃຫ້ພີ່ນ້ອງ ຜູ້ໃຫຍ່ໄມ້ສູງ ຖືວ່າເຖົ້າແກ່ເວົ້າກັນເນາະ ວ່າເດັກນ້ອຍມັນຍັງຮັກແພງກັນບໍ່ ຊິປັບປຸງປ່ຽນແປງບໍ່. ຖ້າວ່າເຂົາວ່າ ໂອ້ ບໍ່ໂອເຄກັນແລ້ວ ກໍຖືວ່າເຮົາກໍແຍກຍ້າຍເນາະ ຖືວ່າເຂົາຊິປະຮ້າງກັນກໍສຸດເນາະ. ແຕ່ວ່າສຳຄັນຄືພໍ່ແມ່ນີ້ພະຍາຍາມທີ່ສຸດເດ້ ຄືໃຫ້ເຂົາຮັກເຂົາແພງກັນ ບໍ່ໃຫ້ປະໃຫ້ພຽນກັນເນາະ. ໂດຍສະເພາະຖ້າບໍ່ມີລູກມີເຕົ້າກໍຍັງໄຄແນ່ເນາະ ຖ້າໄປມີລູກມີເຕົ້າ ຍິ່ງບໍ່ໃຫ້ເຂົາ ບໍ່ຢາກໃຫ້ເຂົາປະເຂົາຮ້າງກັນແຫຼະ ເພາະວ່າເຂົາມີລູກມີເຕົ້າເນາະ ລູກເຕົ້າລູກຫຼານມັນກໍຊິມີປົມໃນໃຈເນາະ ເປັນລູກພໍ່ຮ້າງ ເປັນລູກກຳພ້າກຳພ້ອຍເນາະ ພໍ່ແມ່ປະກັນເນາະ ແຍກຍ້າຍກັນ ມັນກໍອາດຊິບໍ່ສະບາຍໃຈ ມັນໃຫຍ່ຂຶ້ນມາເນາະ. ຖືວ່າເຮົາບໍ່ແມ່ນຮັກບັງຊັງບຽງໃດ ລູກໃພ້ກໍຖືວ່າຄືລູກຕົວເອງເນາະ ພີ່ນ້ອງເນາະ. ລູກເຂີຍກໍຄືລູກຕົວເອງ ຄັນເປັນລູກເຂີຍກໍໄດ້ເນາະ. ອັນຖືວ່າເປັນພໍ່ເປັນແມ່ນີ້ ຖືເປັນເສົາຫຼັກ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າອີ່ຫຼີເນາະ. ພະຍາຍາມອົບຮົມບົ່ມສອນເຂົາໃນທາງທີ່ວ່າມັນຖືກມັນຕ້ອງແນ່ເນາະ ພີ່ນ້ອງເນາະ. ບໍ່ແມ່ນບາງເທື່ອລູກຕົວເອງຫັ້ນກິນຫວານກັນຊາ ບໍ່ແມ່ນລູກຕົວເອງຫັ້ນຊົ່ວຕີແຕ່ລູກແຕ່ເມຍ ຍັງເຂົ້າຂ້າງລູກຢູ່ ປົກປ້ອງລູກຢູ່ ມັນກໍບໍ່ຖືກແນ່ເນາະ ພີ່ນ້ອງເນາະ. ກະຮັກລູກໃຫ້ຖືກແນ່ ເຮົາຊິເອົາໃຈຫຼາຍກໍບໍ່ໄດ້ເນາະ. ເຮົາກໍອົບຮົມວ່າ ລູກເອີຍ ເຮົາມີລູກມີເມຍແລ້ວ ເຮົາຊິໄປເຮັດກັບລູກກັບເມຍຊັ້ນບໍ່ໄດ້ ເຂົາເປັນແມ່ຍິງ ເຂົາເປັນເພດແມ່ ເຮົາຊິໄປຕີໄປຂ້າເຂົາບໍ່ໄດ້ ຄ່ອຍເວົ້າຄ່ອຍວ່າເນາະ. ເຮົາບໍ່ຮັກບໍ່ຮັກ ກໍວ່າຮັກເຂົາ ແຕ່ວ່າຈັ່ງເອົາເຂົາມາເນາະ. ເຈົ້າເບິ່ງແຍງເຂົາດີໆ ເຈົ້າເບິ່ງບໍ່ໄດ້ ເຈົ້າບໍ່ຮັກເຂົາແລ້ວ ເຈົ້າກໍເວົ້າກັບເຂົາດີໆ ກໍໄປບອກພໍ່ບອກແມ່ເຂົາ ໄປສົ່ງພໍ່ສົ່ງແມ່ເຂົາຄືນ ບໍ່ໃຫ້ໄປຕີໄປຂ້າເຂົາ. ຄັນຕີແລ້ວເຮົາກໍເປັນຄົນຜິດເດ້ລູກເອີຍ. ຖ້າເປັນພໍ່ເປັນແມ່ຕ້ອງເວົ້າແນວນັ້ນແຫຼະເນາະ ຕໍ່ຜູ້ຊາຍເນາະ ຕໍ່ລູກຕົວເອງເນາະ. ຄັນວ່າກໍລະນີລູກຕົວເອງຜິດນະເນາະ ພີ່ນ້ອງເນາະ. ບໍ່ແມ່ນຊິໄປຕີຊ້ຳອີກ ໄປຕື່ມອີກເນາະ ຕີຊ່ອຍລູກຕົວເອງອີກກໍບໍ່ຖືກເນາະ ພີ່ນ້ອງເນາະ. ອັນນີ້ຂ້າພະເຈົ້າເວົ້າຖືກບໍ່? ທ່ານຜູ້ຊົມຄິດເຫັນແນວໃດເນາະ? ອັນນີ້ຜູ້ຂ້າເວົ້າເປັນແນວນັ້ນເນາະ. ບາດນີ້ກໍຄືເບິ່ງໃນຄລິບເນາະ ພີ່ນ້ອງເນາະ ທີ່ວ່າເຮົາໄດ້ເອົາຂຶ້ນໃຫ້ເບິ່ງເນາະ. ບາດນີ້ມາເວົ້າປະເດັນຂອງຝ່າຍຜົວເນາະ ກໍຄືນ້ອງຂອງຜົວເນາະ ເປັນລູກລະສາວເນາະ ກໍຄືຜົວຂອງນາງທີ່ຖືກຕີນີ້ ເປັນອ້າຍເນາະ ອ້າຍລູກປ້າເນາະ ພີ່ນ້ອງ. ຜູ້ຖ່າຍຄລິບຫັ້ນກໍຄືນ້ອງສາວເນາະ ລູກລະສາວ ລາວເວົ້າແລ້ວເນາະ ກໍຄືຊິເອົາຄລິບຂຶ້ນໃຫ້ເບິ່ງເນາະ ພີ່ນ້ອງເນາະ. ຊິເອົາຄລິບຂຶ້ນໃຫ້ເບິ່ງເນາະ. ລາວເວົ້າວ່າເປັນລູກຫຼານສາວເນາະ ພີ່ນ້ອງເນາະ, ມັນອົດລົນບໍ່ທົນບໍ່ໄຫວ ທີ່ເຫັນຕີກັນຕະຫຼອດ ເຫັນຜິດກັນຕະຫຼອດເນາະ. ລ່າສຸດມາຜິດກັນຢູ່ຫ້ອງລາວ ລາວວ່າ ມັນຢູ່ໃນສະຖານທີ່ລາວ ຄັນລາວບໍ່ໄດ້ນຳໄປຖ່າຍຮູບຢູ່ ເຖິງຂັ້ນວ່າໄປຕິດຕາມໂຕເຂົາວ່າ ເຂົາຜິດກັນຢູ່ຫ້ອງ ກໍໄປຖ່າຍເອົາຢູ່ຫ້ອງເຂົາ ເປັນສິດທິສ່ວນບຸກຄົນບ່ອນອື່ນເນາະ. ກໍຄືເຂົາຜິດກັນ ຜົວເມຍເຂົາຢູ່ຫ້ອງ ເຂົາກໍບໍ່ໄດ້ວຸ່ນວາຍ ແຕ່ເຂົາມາຜິດກັນຢູ່ເຮືອນຂ້ອຍ ຢູ່ບ່ອນຫ້ອງຂ້ອຍເນາະ ມາພັກນຳຂ້ອຍ 2 ວັນ ລາວເວົ້າຊີ້ນະ. ຂ້ອຍກໍຫາງານໃຫ້ເນາະ ຊິແມ່ນວ່າໄປທຳງານນະເນາະ ພີ່ນ້ອງເນາະ. ຫາງານໃຫ້ ມາຢູ່ຊື່ໆ ບໍ່ໄດ້ທຳງານວ່າຊັ້ນນະ. ບັດນີ້ກຳລັງຫາງານໃຫ້ ບັດນີ້ມາຜິດກັນເນາະ ພີ່ນ້ອງ. ຄັນຜິດກັນເລື້ອຍໆ ຕາມປົກກະຕິບໍ່ແມ່ນສະເພາະຜິດກັນເທື່ອດຽວນີ້ເນາະ ຜິດກັນຕະຫຼອດ. ແຕ່ວ່າຜູ້ຍິງນີ້ແມ່ນວ່າຜູ້ເປັນລູກໃພ້ນີ້ ຄັນຜິດກັນຍາມໃດລະ ມີໃຊ້ຄວາມຮຸນແຮງ ທຸບຫັ້ນທຸບນີ້ ທຸບໂທລະສັບ ກໍວ່າກັນໄປເນາະ. ເປັນຄົນຄຽດງ່າຍ ງອກໆແງກໆ ພີ່ນ້ອງ ເປັນຄົນແບບເອົາໃຈຍາກໜ້ອຍໜຶ່ງເນາະ ພີ່ນ້ອງເນາະ. ລູກຜົວກໍອາດຊິຕີ ຊິທຳຮ້າຍແດ່ ຕອບໂຕ້ຄືນບາງຄັ້ງ ແຕ່ອາດຊິບໍ່ເຖິງຂັ້ນຕົກເລືອດຕົກຢາງອອກ ອາດຊິບໍ່ຕີຮຸນແຮງດອກ ກໍອາດຊິຍັງຮັກຍັງແພງກັນຢູ່. ແຕ່ວ່າຄັນຮ້າຍກັນມາຍາມໃດ ມີແຕ່ຊິໜີວ່າຊັ້ນນະ ຫອບເຄື່ອງຫອບຂອງຈ້າ ຫອບເຄື່ອງຫອບຂອງຊິໜີຕະຫຼອດວ່າຊັ້ນ ມີແຕ່ຊິໜີ ຊິໜີ. ອັນນີ້ເວົ້າຕາມຄວາມຂອງຝ່າຍຜູ້ຊາຍເດີພີ່ນ້ອງເດີ ເພິ່ນເວົ້າ ເພິ່ນອັດຄລິບເວົ້າແນວນັ້ນເນາະ ພີ່ນ້ອງເນາະ. ເພິ່ນອັດຄລິບເວົ້າແນວນັ້ນເນາະ. ເພາະສະນັ້ນຂ້າພະເຈົ້າກໍເລີຍມາເວົ້າຕໍ່ເຕີມ ຫຼືເວົ້າຂະຫຍາຍຄວາມອອກຕື່ມອີກເນາະ ກ່ຽວກັບປະເດັນດັ່ງກ່າວນີ້ເນາະ. ກໍມີແຕ່ວ່າຊິລັກໜີ ຊິໜີ ຊິໜີເນາະ ຫອບເຄື່ອງຫອບຂອງໜີວ່າຊັ້ນນະ ບໍ່ເຮັດບໍ່ຫາບໍ່ສ້າງອີ່ຫຍັງ. ຕາມຝ່າຍຜູ້ຊາຍເວົ້າເນາະ ຕາມຝ່າຍຜົວເວົ້າ ພີ່ນ້ອງ ທາງຝ່າຍຜົວເວົ້າ ກໍຄືຜູ້ທີ່ຖ່າຍຄລິບນັ້ນເອງເນາະ. ຜູ້ຖ່າຍຄລິບທີ່ເປັນປະເດັນນີ້ ລາວເປັນຜູ້ຖ່າຍ ລາວກໍຍອມຮັບວ່າລາວເປັນຜູ້ຖ່າຍ ລາວວ່າມາຜິດກັນຢູ່ເຮືອນຢູ່ຫ້ອງຂ້ອຍ ຂ້ອຍກໍເລີຍຖ່າຍ ບັດເທື່ອຂ້າແກ່ງກັນນັ້ນເດ້ ເພື່ອເປັນຫຼັກຖານ ລາວວ່າຈັ່ງຊັ້ນ ຊິວ່າຊັ້ນວ່າຊີ້ ລາວວ່າຊັ້ນ. ອັນນີ້ລາວກໍເວົ້າໃນແງ່ມຸມຂອງລາວນະ ພີ່ນ້ອງເອີຍ. ລາວກໍເວົ້າໃນແງ່ມຸມຂອງລາວເນາະ. ລາວກໍເວົ້າຈັກແບບນັ້ນເນາະ ພີ່ນ້ອງເນາະ. ແຕ່ຄວາມເປັນຈິງມັນຊິເປັນແນວໃດ ເຮົາກໍບໍ່ຮູ້ເນາະ. ແຕ່ວ່າສະຫຼຸບໂດຍລວມໃນຄລິບຫັ້ນ ກໍຄືແມ່ຍ່າກໍພະຍາຍາມແຍກກັນອອກເນາະ ແລ້ວກໍດຶງຄໍເສື້ອ ດຶງຜົມຫັ້ນແຫຼະ ລູກໃພ້ຫັ້ນແຫຼະ ກໍແລະດຶງອອກໄປເນາະ ນອກຫ້ອງນອກເຮືອນນີ້ແຫຼະ ເວົ້າວ່າໜີ ໜີ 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 ຫອບເຄື່ອງ ເອົາເຄື່ອງເອົາຂອງໜີຫັ້ນແຫຼະ. ປະເດັນກໍຄືເຫັນແຕ່ສ່ຳນີ້ເນາະ ກໍເລີຍວ່າມີຄົນນີ້ໄປເຂົ້າຂ້າງລູກໃພ້ຫັ້ນຫຼາຍເນາະ ພະຍາຍາມໄປເທົ່າຖົມ ອັນຕີແມ່ຍ່າຫັ້ນເນາະ ໄປເທົ່າຖົມ ໄປເວົ້າໄປດ່າແມ່ຍ່າຫັ້ນເປັນຈຳນວນຫຼວງຫຼາຍເນາະ ພີ່ນ້ອງເນາະ. ໃຜຖືກໃຜຜິດກະທ່ານຜູ້ຊົມກະພິຈາລະນາເອົາເອງເນາະ ພີ່ນ້ອງເນາະ. ດຽວຊິເອົາຄລິບໃຫ້ເບິ່ງເນາະ. ອັນນີ້ຄືພີ່ນ້ອງທາງຜົວເນາະ ພີ່ນ້ອງທາງຜົວກໍຄືລູກອາເນາະ ຫຼືວ່າລູກພີ່ລູກນ້ອງກັບຝ່າຍຜົວເນາະ ແລະຜູ້ທີ່ວ່າລາວຖ່າຍຄລິບນະພີ່ນ້ອງ ອັນນີ້ຂ້າພະເຈົ້າເອົາຂຶ້ນໃຫ້ເບິ່ງເນາະ ລາວເວົ້າວ່າຈັ່ງໃດເນາະ ລາວອອກມາເວົ້າເນາະ ພີ່ນ້ອງເນາະ. ໃຫ້ມັນແລ້ວຊະ ຂ້ອຍນີ້ແຫຼະເປັນຜູ້ເອົາລົງຄລິບເນາະ. ຂ້ອຍເປັນນ້ອງສາວລາວ ແຕ່ວ່ານ້ອງສາວກໍບໍ່ແມ່ນນ້ອງສາວພໍ່ແມ່ດຽວກັນເນາະ ເປັນລູກນ້າສາວກັບປ້າເນາະ. ຂ້ອຍນີ້ແຫຼະເປັນຄົນຜູ້ອັດຄລິບເນາະ ເພາະວ່າມັນກໍຫຼາຍເທື່ອແລ້ວ ຜູ້ຍິງນີ້ທຳຮ້າຍຮ່າງກາຍຜູ້ຊາຍເນາະ. ເພາະວ່າເປັນຫຍັງອ້າຍຂ້ອຍກໍບໍ່ຢາກເຮັດຫັ້ນນະ ເພາະວ່າລາວກໍ ຖ້າເຮັດເມຍກໍສ່ຳວ່າເຮັດນ້ອງເນາະ ເພາະວ່າລາວກໍຍັງນ້ອຍ ອາຍຸລາວ 16 ປີ ອ້າຍຂ້ອຍອາຍຸ 18 ເພາະວ່າລາວກໍເປັນຜູ້ໃຫຍ່ພໍແລ້ວ. ເວລາຜິດກັນຍາມໃດກໍມີແຕ່ຮຸບເຄື່ອງໜີ ມີແຕ່ຢາກໜີ. ອັນນີ້ນະຜິດກັນນະທຸກຄົນ ແຄ່ຍຸມຫົວທຸກຄົນຍັງບໍ່ເຫັນ. ຜິດກັນຢູ່ເຮືອນນະ ຈົນຈັບຮອດພ້າຮອດມີດ ອ້າຍຂ້ອຍຍາດເອົາ ແລ້ວກໍຖິ້ມລົງຕາລ່າງ. ແຕ່ອ້າຍຂ້ອຍກໍອົດທົນເນາະທຸກຄົນເນາະ ເພາະເປັນຫຍັງ ເພາະວ່າຮັກລາວ ແພງລາວເນາະ. ບາງເທື່ອງານລາວກໍບໍ່ໄດ້ເຮັດ ອ້າຍຂ້ອຍເຮັດຜູ້ດຽວ. ບາງເທື່ອຜິດກັນຢູ່ເຮືອນນີ້ກໍບໍ່ໄດ້ຮ້າຍແຮງອີ່ຫຍັງເດ້ທຸກຄົນເດ້ ກໍຜິດກັນເລື່ອງທຳມະດາ ສາດເທົ່ານີ້ແຫຼະເນາະ ບໍ່ແມ່ນໃຜຊິບໍ່ຜິດ ເປັນຜົວເມຍກັນ ໄປລັກຫຼີ່. ເຈົ້າເຄີຍບໍ່ຜິດກັນນີ້ໄປລັກຫຼີ່? ພໍ່ແມ່ຂອງຝ່າຍຊາຍນະໄປຫາຈົນວ່າ 2 ໂມງຈັ່ງໄດ້ອອກມາ. ເຂົາລະອຸກເນາະ ແບບໄປຢູ່ເຮືອນເຂົາຫັ້ນນະ ເວລາເປັນຫຍັງມາເຂົາຊິເປັນໂທດໄດ໋ ເພາະວ່າເຈົ້າເປັນຄົນເຮັດແນວນັ້ນເນາະ. ຂ້ອຍກໍຮູ້ແຕ່ສ່ຳນີ້ລະທຸກຄົນເອີຍ. ຖ້າຂ້ອຍຜິດກໍຂ້ອຍຂໍໂທດເນາະ ທີ່ຂ້ອຍເອົາລົງຄລິບຫັ້ນນະ. ເຫັນບໍ່ ຂ້ອຍອັດຫັ້ນນະ ຂ ຂົາມາຫາຂ້ອຍກ່ອນເນາະ ຜິດກໍຜິດຢູ່ໃນຫ້ອງຂ້ອຍ ຕອນຂ້ອຍເຮັດງານເນາະ ບໍ່ແມ່ນນະວ່າຂ້ອຍຊິໄປນຳຕາມໄປອັດຄລິບຢູ່ໃນຫ້ອງເຂົານະ ຂ້ອຍຜິດ ອັນນີ້ເຂົາຕີຢູ່ໃນຫ້ອງຂ້ອຍ ຂ້ອຍອັດເອົາ ມັນກໍຖືກແມ່ນບໍ່ທຸກຄົນ? ຂ້ອຍອັດເພື່ອເປັນຫຼັກຖານ. ຖາມໃຜເມຍນີ້ ບໍ່ເຊື່ອຜູ້ຊາຍບໍ່? ທຳຮ້າຍຮ່າງກາຍຜູ້ຍິງ ເລືອດຕົກຢາງອອກ ບໍ່ແມ່ນຕິ ຊຸມຂ້ອຍນີ້ຊິເປັນໂທດ ຫັ້ນ ຊິຢືນເບິ່ງຢູ່ຊື່ໆ ມັນກໍບໍ່ໄດ້ເນາະທຸກຄົນ ບໍ່ເຫັນກັບຕາເນາະ ເຫັນຢູ່ຕໍ່ໜ້ານີ້ ຊຸມເຈົ້າຊິຢືນເບິ່ງບໍ່? ເຖິງແມ້ວ່າເຮົານີ້ເປັນລູກໃພ້ເຂົາເນາະ ມັນກະບໍ່ຄວນເຮັດເດ້ທຸກຄົນ ໄດ້ທຳຮ້າຍຮ່າງກາຍນີ້ໄດ໋. ເຖິງແມ້ວ່າຜິດກັນສ່ຳໃດ ຊິເປັນຊິຕາຍ ກໍມີແຕ່ບອກພໍ່ແມ່ເຂົາວ່າ ຜົວນີ້ຜິດແນວນັ້ນແນວນີ້ ເຮັດອີ່ຫຍັງຜິດ ກໍບອກພໍ່ແມ່ເຂົາເນາະ ແລ້ວກໍໃຫ້ພໍ່ແມ່ເຂົາບອກ. ຖ້າພໍ່ແມ່ເຂົາບອກບໍ່ໄດ້ ແລ້ວກໍເຂົາເຈົ້າເຮັດໃຫ້ມັນຖືກ ກໍຖ້າພໍ່ແມ່ເຂົາບອກບໍ່ໄດ້ເນາະ ເພາະວ່າພໍ່ແມ່ເຂົາຍົກໃຫ້ໂຕແລ້ວ ຊິເຮັດຫຍັງກໍເຮັດໂລດ ເຮົານີ້ບອກບໍ່ໄດ້ແລ້ວ ແມ່ບອກບໍ່ໄດ້ແລ້ວ ລູກຢາກເຮັດແນວໃດກໍເຮັດໂລດ ມັນຖືກທຸກຄົນ. ອັນນີ້ໂດຍທີ່ແບບບໍ່ຮູ້ສາເຫດການອີ່ຫຍັງເລີຍ ໂທລະສັບກໍທັບຖິ້ມເນາະ ກໍຄືທຸກຄົນເຫັນຫັ້ນແຫຼະ. ຂ້ອຍຊິຂໍຢ້ຳເດີທຸກຄົນເດີ ຖ້າຂ້ອຍຜິດຂ້ອຍຂໍໂທດອີ່ຫຼີເດີທຸກຄົນເດີ. ຂ້ອຍກໍບໍ່ຮູ້ຫັ້ນນະ ເພາະວ່າມັນກໍຫຼາຍເທື່ອແລ້ວເດີທຸກຄົນເດີ. ຂ້ອຍບໍ່ໄດ້ນຳໄປອັດຄລິບຢູ່ໃນຫ້ອງເຂົາ ເຂົານະໃຫ້ຂ້ອຍຫາງານໃຫ້ ມາຢູ່ນຳຂ້ອຍສອງມື້ ມື້ທີສອງຜິດກັນ ຊົກກັນ ແລ້ວຂ້ອຍກໍອັດຄລິບເອົາເນາະ ເພາະວ່າເປັນຫຼັກຖານທຸກຄົນເອີຍ. ສົມມຸດຄືຂ້າກັນຕາຍພຸ້ນບໍ່ ຍັງເອົາລົງຄລິບ ຍັງເອົາລົງໂພສລົງຫັ້ນນະ. ບາງຄົນກໍວ່າ ບາງເທື່ອຜູ້ຊາຍເຮັດຜິດອີ່ຫຍັງມາກໍມີ ຜູ້ຍິງຈົນຮ້າຍຢາ ທຸກຄົນເລີຍ. ຜູ້ຍິງນະເຮັດຜິດ ຫຼືວ່າເຮັດຄ່ອຍໆໜຶ່ງກໍໄຫ້ແລ້ວ ບໍ່ເປັນຫຍັງ ຜູ້ລາງຄົນກໍແບບນ້ຳຕາມັນຢູ່ຕື້ນຫັ້ນນະ ວ່ານັ້ນເສຍໄປ. ອີ່ຫຍັງກໍມີແຕ່ອ້າງແຕ່ນ້ຳຕາ. ອັນນີ້ບໍ່ແມ່ນຂ້ອຍພ້ອມຝ່າຍຊາຍເດີທຸກຄົນເດີ ຂ້ອຍກໍເປັນຜູ້ຍິງຄືກັນ ແຕ່ວ່າມັນບໍ່ຖືກ ກໍຂ້ອຍກໍບໍ່ພ້ອມເນາະ. ແຕ່ທຸກຄົນກໍຢ່າເວົ້າແຕ່ຂ້ອຍຫຼາຍ ຖ້າບໍ່ຮູ້ເຫດຜົນແຫຼະ ຕ້ອງຟັງໃຫ້ຈົບສາກ່ອນ. ອັນນີ້ເວົ້າແຕ່ເຫັນມີແຕ່ເມັ້ນດ່າຂ້ອຍຢ່າງດຽວ. ໂອເຄ ກໍປະມານນີ້ເນາະ ຄລິບທີ່ວ່າເພິ່ນເວົ້າເນາະ ກໍປະມານນີ້ເນາະ ທີ່ວ່າເພິ່ນໄດ້ອອກມາໄລຟ໌ສົດ ຫຼືວ່າມາອັດວິດີໂອລົງເຟສບຸກເພື່ອແກ້ຂ່າວນະເນາະ. ຝ່າຍຜູ້ຊາຍເດີພີ່ນ້ອງເດີ ເພິ່ນເວົ້າວ່າເປັນນ້ອງເນາະ ເປັນລູກນ້າສາວເນາະ ເປັນນ້ອງຂອງຜູ້ຊາຍຄົນນີ້ເນາະ ທີ່ວ່າເປັນຜົວຂອງນາງທີ່ຖືກຕີຫັ້ນນະ ພໍ່ແມ່ພີ່ນ້ອງ. ເປັນຜົວຂອງນາງທີ່ຖືກຕີຫັ້ນເນາະ ຫຼືວ່າເປັນຝ່າຍແມ່ຍ່າເນາະ. ຄລິບນີ້ຖືວ່າເປັນຝ່າຍແມ່ຍ່າເວົ້າເນາະ ທີ່ລາວເປັນຜູ້ຖ່າຍຄລິບເອງເນາະ ນາງອັນນີ້ເນາະ. ຊື່ວ່າ ລາວໜ້າຈະຊື່ລີເນາະ ຊື່ລີເນາະ. ເປັນຄົນລາວເຮົານີ້ແຫຼະເນາະ ພີ່ນ້ອງເນາະ ຄົນລາວເບິດສອງນະພີ່ນ້ອງ ໄປທຳງານຫາເງິນນີ້ເນາະ ພີ່ນ້ອງເນາະ ສູ້ຊີວິດນີ້ແຫຼະພີ່ນ້ອງ. ເພິ່ນກໍເວົ້າເຫດຜົນຈັ່ງຊັ້ນເນາະ ພີ່ນ້ອງເນາະ. ສະຫຼຸບຄວາມກໍຄື ເຮົາກໍສະຫຼຸບຄວາມຈັກໃຜຖືກໃຜຜິດເນາະ ພີ່ນ້ອງເນາະ. ແຕ່ວ່າໃນທີ່ນີ້ຂ້າພະເຈົ້າບໍ່ສະໜັບສະໜູນຄວາມຮຸນແຮງ ບໍ່ສະໜັບສະໜູນການຕີກັນເດີ. ການຜິດການພ້ຽນ ຂ້າພະເຈົ້ານີ້ບໍ່ຍິນດີ ແລະກໍບໍ່ສະໜັບສະໜູນເປັນຢ່າງຍິ່ງເນາະ ພີ່ນ້ອງເນາະ. ມີຫຍັງກໍຄ່ອຍເວົ້າຄ່ອຍວ່າເນາະ ທຳມະດາຜົວເມຍເນາະ. ຖ້າວ່າຮັກແພງກັນຢູ່ ກໍພະຍາຍາມປັບຕົນປັບໃຈ ພະຍາຍາມປັບໂຕເຂົ້າຫາກັນເນາະ. ປັບໂຕເຂົ້າຫາກັນ ເລີ່ມຕົ້ນໃໝ່ເນາະ. ຖ້າວ່າມັນບໍ່ໄປກັນບໍ່ໄດ້ເນາະ ຖືວ່າມັນຫຼາຍຄັ້ງຫຼາຍຄາວເນາະ ຖືວ່າຝ່າຍໃດຝ່າຍໜຶ່ງບໍ່ມີຄວາມສຸກ ແລ້ວກໍບໍ່ໂອເຄ ແລ້ວກໍແຍກຍ້າຍກັນໄປໂດຍຄວາມດີຄວາມງາມ ບໍ່ໃຫ້ຕີໃຫ້ພ້ຽນກັນ ບໍ່ໃຫ້ຜິດໃຫ້ພ້ຽນ ບໍ່ໃຫ້ຕີໃຫ້ຂ້າກັນເນາະ ພີ່ນ້ອງເນາະ. ຖືວ່າມັນເປັນສິ່ງທີ່ບໍ່ດີເນາະ ພີ່ນ້ອງເນາະ. ກໍຝາກໃຫ້ອັນແງ່ຄິດຂອງຝ່າຍຜູ້ຍິງເນາະ ກໍຄືປະຕິບັດດີຕໍ່ລູກ ຕໍ່ຜົວ ຕໍ່ແມ່ປູ່ແມ່ຍ່າໃຫ້ດີເນາະ ເລື່ອງເຮືອນການຊານ ເຮືອນສາມນ້ຳສີ່ ຫຼືວ່າທຸກສິ່ງທຸກຢ່າງກໍຕ້ອງເຮັດໃຫ້ດີເນາະ. ໂຕນີ້ກໍຄັນເຮົາເຮັດດີແລ້ວ ກໍມັນກໍຈະບໍ່ເປັນຂໍ້ກ່າວຫາ ບໍ່ເປັນຂໍ້ກ່າວຫາ ຫຼືວ່າຂໍ້ບົກຜ່ອງຂອງເຮົາເນາະ ໃນການທີ່ເຂົາຈະໂຈມຕີວ່າເຮົາເປັນຄົນບໍ່ດີຈັ່ງຊັ້ນຈັ່ງຊີ້ຫັ້ນນະເນາະ. ແລະກະເວົ້າເລື່ອງອັນຜູ້ປົກຄອງເປັນຮົ່ມໂພຮົ່ມໄຊ ກໍຄືພໍ່ປູ່ແມ່ຍ່າ ຫຼືຝ່າຍຜູ້ຍິງກໍດີເນາະ ຝ່າຍຜູ້ຊາຍກໍດີ ຖືວ່າເປັນຜູ້ຫຼັກຜູ້ໃຫຍ່ຫັ້ນນະ ພະຍາຍາມໂອ້ລົມບົບສອນໃຫ້ເຂົາເຈົ້າເຂົ້າກັນຖືກັນ ແລະເປັນສ່ວນໃຫຍ່ເປັນສິ່ງທີ່ດີທີ່ສຸດເນາະ ບໍ່ໃຫ້ເຂົາຜິດເຂົາພ້ຽນ ເຂົາຢ່າເຂົາຮ້າງ ເຂົາປະເຂົາວາງກັນເນາະ ພີ່ນ້ອງເນາະ ມັນຊິເປັນບາບເນາະ ຫຼືວ່າເຂົາຂາດເຂົາມີລູກມີເຕົ້າ ກໍຍິ່ງເປັນການທີ່ວ່າເຮົາບໍ່ແນະນຳ ບໍ່ຍຸແຍ່ເຂົາຜິດກັນ ບໍ່ໃຫ້ເຂົາປະກັນເດ້ພີ່ນ້ອງ ເຮົາເປັນຄົນກາງເດ້ເນາະ. ຖ້າເຂົາອົດບໍ່ລົນທົນບໍ່ໄດ້ ມັນຜິດມັນພ້ຽນກັນອີ່ຫຼີ ເຂົາຕ້ອງການທີ່ຈະຢ່າກັນອີ່ຫຼີ ເຂົາກໍເລີກລາກັນ ກະບໍ່ເປັນຫຍັງເນາະພີ່ນ້ອງ ເຮົາກໍເວົ້າດ້ວຍຄວາມເຂົ້າໃຈເນາະ. ແລະກະຢາກ ຝາກສະຕິເຕືອນຝ່າຍຜູ້ຊາຍເນາະ ເນາະ ກະບໍ່ຄວນໃຊ້ຄວາມຮຸນແຮງຕໍ່ຜູ້ຍິງແຫຼະເນາະ ກະເປັນສິ່ງທີ່ບໍ່ດີເນາະ. ຮັກເມຍເນາະ ກະພະຍາຍາມເຮັດໃນສິ່ງທີ່ບໍ່ດີຫັ້ນແຫຼະ. ຖ້າເຮົາເຮັດບໍ່ໄດ້ເນາະ ເຮົາຮູ້ສຶກວ່າ ເຂົາບໍ່ມີຄວາມສຸກ ເຂົາບໍ່ຢາກຢູ່ນຳເຮົາເນາະ ເຮົາອາດຊິຫາເງິນຫາຄຳບໍ່ໄດ້ບໍ່ ຫຼືວ່າເຮົາອາດຊິຂາດຕົກບົກຜ່ອງສິ່ງໃດເນາະ ກໍເວົ້າກັນດີໆເນາະ. ເຂົາບໍ່ພໍໃຈ ເຂົາບໍ່ຢູ່ກໍສຸດເຂົາເນາະ ແຕ່ບໍ່ເຖິງຂັ້ນເຮົາໄປຕີໄປຂ້າເຂົານະ ຂ້ອຍເວົ້າຂ້ອຍວ່າເນາະ. ຂ້າພະເຈົ້າສະຫຼຸບໃຫ້ງ່າຍໆ ກໍຄືຜົວເມຍເຮົານີ້ນະເນາະ ມັນກໍມີການຜິດກັນ ຖືກກັນແດ່ ຮັກກັນນຳ ມັນກໍບາງມື້ຮັກກັນ ບາງມື້ຜິດກັນ ກໍຖືເປັນເລື່ອງທຳມະດາໄດ໋ພີ່ນ້ອງເອີຍ. ຖືເປັນເລື່ອງທຳມະດາ ບໍ່ແມ່ນວ່າໂກດ ບໍ່ແມ່ນກຽດ ບໍ່ແມ່ນຊັງ ຂ້າມພົບຂ້າມຊາດ ບໍ່ແມ່ນວ່າຂ້າມມື້ຂ້າມວັນເນາະ. ຕ່າງຄົນຕ່າງບໍ່ເວົ້ານຳກັນ ປິ່ນຫຼັງໃສ່ກັນ ແລະ ຫຍັງມັນກໍບໍ່ມີຫຍັງເກີດດີຂຶ້ນດອກ ເພາະວ່າເຮົາໃຊ້ຊີວິດຄູ່ນະເນາະ ພີ່ນ້ອງເນາະ. ມີຫຍັງກໍພະຍາຍາມຮ້າຍໄວດີໄວວ່າຊັ້ນຕໍ່ໄປເນາະ ພີ່ນ້ອງເນາະ. ມັນບໍ່ມີຜົນປະໂຫຍດດີຫຍັງເນາະ ເນັ້ນສູ່ເຮົາພະຍາຍາມທຳໃນໜ້າທີ່ເຮົາມັນດີ ແລ້ວກໍພະຍາຍາມຫາຢູ່ຫາກິນໄປເນາະ ພີ່ນ້ອງເນາະ ຫາເງິນຫາຄຳໄປເນາະ. ເພາະວ່າເຮົາຜິດກັນຖືກພຽນກັນ ມັນກໍບໍ່ມີເຫດຜົນໃດທີ່ວ່າເຮັດໃຫ້ມັນດີຂຶ້ນເນາະ ພີ່ນ້ອງເນາະ. ເພາະສະນັ້ນ ບໍ່ສະໜັບສະໜູນຄວາມຮຸນແຮງ ບໍ່ສະໜັບສະໜູນການຜິດພຽນກັນເດີ ພີ່ນ້ອງເດີ. ຂ້າພະເຈົ້າເວົ້າເປັນຄົນກາງແບບນັ້ນເນາະ. ຝ່າຍຜູ້ຊາຍກໍຄວນມີສະຕິເນາະ ແນວໃດບໍ່ດີເຮົາກໍບໍ່ແນະນຳໄປເຮັດກັບຜູ້ຍິງເນາະ. ພະຍາຍາມດູແລນ້ຳໃຈເຂົາຢ່າງດີເນາະ. ຖ້າວ່າເຂົາເປັນເດັກນ້ອຍ ຖ້າເຂົາເປັນຄົນທີ່ວ່າບໍ່ຮູ້ຄວາມແດ່ ກໍພະຍາຍາມບົ່ມສອນເຂົາເນາະ. ຄັນສອນໄດ້ກໍສອນ ຄັນສອນບໍ່ໄດ້ກໍປ່ອຍວາງເນາະ ພີ່ນ້ອງເນາະ. ກໍຖືວ່າຄ່ອຍເວົ້າຄ່ອຍວ່າກັນແຫຼະ ເປັນສິ່ງທີ່ດີທີ່ສຸດເນາະ ພີ່ນ້ອງເນາະ. ຖ້າອົດບໍ່ລົນທົນບໍ່ໄຫວກໍກັບໄປບອກພໍ່ບອກແມ່ ໄປສົ່ງພໍ່ສົ່ງແມ່ເຂົາດີໆ ວ່າເຮົານະບໍ່ໄດ້ຖືກຕ້ອງຄອງກັນ ຖືກຜິດກັນຫຼາຍ ເຮົາຢູ່ໄປບໍ່ມີຄວາມສຸກ. ຖືວ່າກໍເວົ້າກັບຜູ້ໃຫຍ່ສອງກັນສອງຝ່າຍເນາະ ຖືວ່າເວົ້າກັນດ້ວຍດີດ້ວຍງາມແຫຼະເນາະ ບໍ່ໃຫ້ຕີໃຫ້ຂ້າເຂົາເນາະ. ຖືວ່າຄັນຜູ້ຊາຍໄປຕີໄປຂ້າຜູ້ຍິງ ໄປເຮັດຄວາມຮຸນແຮງຕໍ່ເຂົານະ ເປັນຕາຂີ້ໂຕນເຂົາໄດ໋ພີ່ນ້ອງ ຂີ້ໂຕນເຂົາໄດ໋ ເພາະວ່າຜູ້ຍິງເຂົາມາຢູ່ນຳຄອບຄົວເຮົາແລ້ວນະເນາະ. ເຂົາເປັນໄພ້ແທນເຮືອນບໍ່ຈັ່ງຊີ້ນະ ເຂົາມາຢູ່ນຳພໍ່ນຳແມ່ເຮົາ ເຂົາຫັ້ນບໍ່ມາເບິ່ງມາແຍງເຮົາ ມາຢູ່ນຳຄອບຄົວເຮົາ ເຂົາກໍທຸກໃຈແລ້ວຫັ້ນນະເນາະ. ເຂົາຄິດຮອດລູກພໍ່ຮອດແມ່ເຂົາ ພໍ່ແມ່ເຂົາລ້ຽງມາໃຫຍ່ເນາະ ຊ່ຳຊິໃຫຍ່ເນາະ ເຮົາກໍມາຢູ່ໃນການດູແລຂອງເຮົາເນາະ. ເຮົາຂານຮັບເຂົາເອົາມາ ເຂົາມາແລ້ວກໍດູແລເຂົາ ຄັນເຮົາບໍ່ດູແລເຂົາ ບໍ່ຮັກເຂົາແລ້ວກໍສົ່ງເຂົາຄືນເນາະ. ເຂົາເສຍໃຈຊື່ໆ ກໍຍັງໄຄແດ່ໄດ໋ເນາະ ຍັງບໍ່ເຖິງຂັ້ນວ່າເຮົາໄປຕີເຂົາຫັ້ນນະເນາະ. ເຂົາເສຍໃຈຍ້ອນເຮົາບໍ່ຮັກບໍ່ແພງເຂົາ ເຮົາຖິ້ມເຮົາປະເຂົາກໍຍັງຈັ່ງໜຶ່ງເນາະ ພີ່ນ້ອງເນາະ. ຄັນເຮົາໄປລົງມືຕີ ໄປຕີໄປຂ້າເຂົາ ເຮັດໃຫ້ເຂົາເຈັບເຂົາຊ້ຳນະ ປຽບສະເໝືອນເອົາຫອກເອົາດາບໄປແທງ ໄປຈີ້ມໄປເຈາະຫົວໃຈພໍ່ແມ່ເຂົາເນາະ. ພໍ່ແມ່ເຂົາລ້ຽງມານີ້ ເຂົາແພງບໍ່ແພງ ຊ່ຳຊິໃຫຍ່ເນາະ. ຍຸງບໍ່ໃຫ້ກັດ ໄຮບໍ່ໃຫ້ຕອມເນາະ ພີ່ນ້ອງເນາະ. ເຂົາລ້ຽງລູກລ້ຽງເຕົ້າເຂົາມານະ ແຕ່ເຮົາເອງກໍຍັງຖືກພໍ່ແມ່ຮັກເນາະ ດູແລເບິ່ງແຍງ ແລ້ວກໍຖະໜອມຕອມຕຸ້ມ ຫຼືວ່າກະຮັກກະແພງເຮົາຄືກັນເນາະ. ຍຸງບໍ່ໃຫ້ຕອມ ໄຮບໍ່ໃຫ້ໄຕ່ ພີ່ນ້ອງ. ຄວາມຮັກເຮົາກັບລູກເຂົາກໍຄືກັນ ຝ່າຍແມ່ຍິງກໍຄືກັນ ພີ່ນ້ອງ. ເຮົາກໍຄິດເຫັນໃຈເຂົາເນາະ ຄິດເຫັນໃຈເຮົາ ແລ້ວກໍຄິດເຫັນໃຈເຂົາເນາະ. ອັນສຳຄັນແລ້ວບໍ່ແນະນຳຄວາມຮຸນແຮງເນາະ ພີ່ນ້ອງເນາະ. ສຳຄັນບໍ່ໃຫ້ໃຊ້ຄວາມຮຸນແຮງນະ ພີ່ນ້ອງເອີຍ. ມີຫຍັງກໍຢັບຢັ້ງຊັ່ງໃຈ ຖ້າເປັນໄປໄດ້ເນາະ ພະຍາຍາມຢັບຢັ້ງຊັ່ງໃຈໃຫ້ຫຼາຍທີ່ສຸດເນາະ ພີ່ນ້ອງເນາະ. ອັນນີ້ກໍຝາກໄວ້ໃຫ້ຄິດເດີ ພີ່ນ້ອງເດີ ຕາມຄລິບນີ້ແຫຼະເນາະ ທີ່ຂ້າພະເຈົ້າເວົ້າມາເນາະ. ຊຶ່ງກໍເປັນປະເດັນກັນເນາະ ວ່າໃຜຖືກໃຜຜິດ ກໍລອງພິຈາລະນາເນາະ. ຝ່າຍຜົວຝ່າຍເມຍກໍພະຍາຍາມຈູນເຂົ້າກັນເນາະ ພີ່ນ້ອງເນາະ ຈູນເຂົ້າກັນ ມີຫຍັງກໍໂອ້ລົມ ປຶກສາຫາລືກັນເນາະ ວ່າເຂົ້າກັນໄດ້ບໍ່ເນາະ ໄປກັນຕໍ່ໄດ້ບໍ່ເນາະ. ຖ້າໄປກັນບໍ່ໄດ້ ບໍ່ມີຄວາມສຸກ ໃຫ້ຢຸດ. ຖ້າໄປກັນໄດ້ ປັບຕົວກັນໄດ້ ກະປັບຕໍ່ ປັບຕົວຢູ່ນຳກັນໄປ ແລ້ວກະພະຍາຍາມພັດທະນາໄປໃຫ້ມັນດີກວ່າເກົ່າເນາະ ພີ່ນ້ອງເນາະ. ສຳລັບມື້ນີ້ກະຖືວ່າເປັນຄະຕິເຕືອນໃຈເນາະ ທີ່ວ່າເອົາປະເດັນຂອງ ແມ່ຍ່າຕີລູກໃພ້ເນາະ ປະເດັນທີ່ຄອບຄົວເຂົາເຈົ້າຜິດກັນເນາະ. ຖືວ່າຄອບຄົວອື່ນໆກໍຊິຄືກັນແຫຼະພີ່ນ້ອງ ຕ່າງແຕ່ວ່າບໍ່ເປັນທີ່ປະຈັກ ຫຼືວ່າບໍ່ເປັນຂ່າວຊື່ໆເນາະພີ່ນ້ອງເນາະ. ສຳຄັນແຫຼະ ຜິດກັນຫັ້ນ ຢ່າຜິດໃຫ້ເດັກນ້ອຍລູກເຕົ້າໄດ້ເຫັນເນາະ ມັນກະແທກຈິດໃຈ ເຮັດໃຫ້ຈິດໃຈຜູ້ທີ່ເປັນລູກເປັນເຕົ້າຫັ້ນ ເຂົາເຈົ້າກໍມີຜົນກະທົບກະແທກເນາະ ເຮັດໃຫ້ເຂົາເຈົ້າມີປົມໃນໃຈເນາະ ພໍ່ແມ່ຜິດກັນນະເນາະ ເຂົາບໍ່ຮູ້ຈັກອີ່ຫຍັງນະເນາະ. ສຳຄັນເວົ້າກັນຍາມກິນເຂົ້າບໍ ຍາມເຮົາຢູ່ສ່ວນໂຕ ຫຼືວ່າຍາມນອນຍາມຫຍັງເນາະ ປຶກສາຫາລືກັນຜົວເມຍ ຖືວ່າເປັນການດີທີ່ສຸດ. ຖ້າວ່າເຮົາຜິດກັນແຮງ ຫຼືວ່າຮ້ອງໂຮອີ່ຫຍັງ ທຸບສິ່ງທຸບຂອງອີ່ຫຍັງ ກໍມັນເປັນການທີ່ວ່າສະແດງໃຫ້ຊາວບ້ານຊາວເມືອງເຫັນໃນຄວາມບໍ່ງາມຂອງເຮົາເນາະ. ຖືວ່າຖ້າເຮົາມີຄວາມລະອາຍ ເຮົາກະຊິໄຄແດ່ເນາະ ຖ້າເຮົາບໍ່ມີຄວາມລະອາຍຫັ້ນ ເຮົາກະສ່ຳເປີດຄວາມຂີ້ຮ້າຍ ເປີດຫຼັງທີ່ເປັນບາດແຜຫັ້ນຂອງເຮົາໄດ້ໃຫ້ຄົນອື່ນເຫັນເນາະ. ເພາະສະນັ້ນແລ້ວ ນ້ຳຂຸ້ນເອົາໄວ້ໃນ ນ້ຳໃສເອົາໄວ້ນອກເນາະພີ່ນ້ອງເນາະ. ໝາຍຄວາມວ່າ ເລື່ອງໃນຄອບຄົວເຮືອນຊານ ເລື່ອງຂອງເຮົາເອງ ບໍ່ໄປເວົ້າທົ່ວທີບທົ່ວແດນໃຫ້ຄົນອື່ນຟັງເນາະ ຖ້າບໍ່ແມ່ນຄົນຕົວເອງເນາະ ບໍ່ໃຫ້ໄປເວົ້າທາງຝ່າຍນອກເນາະ. ແລະກໍເລື່ອງຝ່າຍນອກທີ່ບໍ່ດີບໍ່ງາມ ກໍບໍ່ໃຫ້ເວົ້າ ເອົາມາເວົ້າໃນຄອບຄົວເຮືອນຊານຂອງເຮົາເອງເນາະ ແລະກໍເປັນປົມເຮັດໃຫ້ເຮົາຫັ້ນເກີດມີແນວຄິດທີ່ບໍ່ດີເນາະພີ່ນ້ອງເນາະ. ອັນນີ້ຝາກໄວ້ໃຫ້ຄິດເນາະພີ່ນ້ອງເນາະ. ເພາະສະນັ້ນແລ້ວ ມີຫຍັງກະຄ່ອຍເວົ້າຄ່ອຍວ່າກັນເດີພີ່ນ້ອງເດີ. ຊຶ່ງລັກສະນະແບບຄລິບຄືແບບນີ້ເນາະ ຂ້າພະເຈົ້າບໍ່ແນະນຳເນາະ ທີ່ວ່າຕີກັນເນາະ ແບບວ່າຕີກັນລຸມກັນຈັ່ງຊີ້ນະເນາະ ຜິດພ້ຽນກັນສ່ຳໃດກະຢ່າ ແຕ່ຂໍຢ່າໄປເຮັດໃຫ້ເຖິງຂັ້ນວ່າເຈັບປວດ ເລືອດຕົກຢາງອອກເດີພີ່ນ້ອງເດີ. ໂອເຄ ປະເດັນທີ່ວ່າຂ້າພະເຈົ້າເວົ້າມາໃນມື້ນີ້ເນາະ ກະຊິຂໍຈົບພຽງແຕ່ສ່ຳນີ້ເນາະ ເປັນຄະຕິເຕືອນໃຈໃຫ້ເຮົາໄດ້ຄຳນຶງຄິດເນາະ ເພື່ອບໍ່ໃຫ້ເປັນເຢື່ອຢ່າງທີ່ບໍ່ດີເນາະ ຕໍ່ລູກຕໍ່ຫຼານເນາະ ຕໍ່ສັງຄົມຫັ້ນແຫຼະເນາະ ພີ່ນ້ອງເນາະ. ມີຫຍັງຄ່ອຍເວົ້າຄ່ອຍວ່າເດີ ຄັນໄປຕໍ່ກັນໄດ້ໄປຕໍ່ເນາະ ຖ້າໄປຕໍ່ກັນບໍ່ໄດ້ກະຢຸດເນາະ ພີ່ນ້ອງເນາະ. ເລື່ອງຜົວເມຍກະມີການຜິດພ້ຽນກັນເປັນທຳມະດາແຫຼະເນາະ ພີ່ນ້ອງເນາະ. ມີການຜິດມີການພ້ຽນເປັນທຳມະດາ ຄືລີ້ນກັບແຂ້ວນະເນາະ ມີການຜິດມີການພ້ຽນກັນ ກະຮັກກັນນຳ ຜິດກັນແດ່ ກະຖືວ່າເປັນເລື່ອງທຳມະດາ. ແລະກະສຸດທ້າຍໃຫ້ຝາກໄວ້ຄື ການໃຊ້ສື່ໂຊຊຽວເນາະ ໃຊ້ໃນທາງທີ່ດີກະດີ ໃຊ້ໃນທາງທີ່ບໍ່ດີກະບໍ່ດີເນາະ ຖືວ່າເປັນດາບສອງຄົມເນາະ ພີ່ນ້ອງເນາະ. ມີຫຍັງທີ່ວ່າມັນບໍ່ເໝາະສົມກະບໍ່ຄວນທີ່ຈະໂພສ ມີທີ່ຈະຄວນຈະເອົາລົງເນາະ ພີ່ນ້ອງເນາະ. ຖືວ່າຖ້າວ່າມັນໄປແຕະຕ້ອງສິ່ງໃນຄອບຄົວ ເຮັດມີຜົນກະທົບຕາມມາ ກະບໍ່ຄວນທີ່ຈະເອົາລົງເນາະ. ຖ້າວ່າເວົ້າໃນລັກສະນະແງ່ບວກເນາະ ເພື່ອເປັນຄະຕິເຕືອນໃຈເນາະ ອັນນີ້ກະບໍ່ເປັນຫຍັງເນາະ. ຝາກໄວ້ໃຫ້ຄິດເດີພີ່ນ້ອງເດີ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ພົບກັນຄລິບໜ້າເດີພີ່ນ້ອງ.